ຣະນາ ແປວ່າຫຍັງ ມະລະນານຸສະຕິ? ວ່າຕາຍ ເປັນຕາຍເນາະ ສະຕິລະນຶກເຖິງຄວາມ ເຮົາໄດ້ສາມຢ່າງແມ່ນບໍ່? ສາມຢ່າງຄື ເທວະຕານຸສະຕິ ອຸປະສະມານຸສະຕິ ແລະ ມະລະນານຸສະຕິ. ເທວະຕາສະຕິ ສະຕິທີ່ລະລຶກເຖິງຄຸນຂອງຕົນ ໂດຍເອົາເທວະດາມາເປັນຂໍ້ປຽບທຽບ ເປັນສັກຂີພະຍານ. ອຸປະສະມານຸສະຕິ ກໍຄືສະຕິລະລຶກເຖິງຄຸນຂອງພະນິບພານ. ສ່ວນມະລະນານຸສະຕິ ສະຕິລະລຶກເຖິງຄວາມຕາຍ. ມື້ນີ້ເຮົາມາຂຶ້ນຕໍ່ກາຍະຄະຕາສະຕິ. ພວກເຮົາມັກເອີ້ນຜິດເນາະ. ເອະ ເປັນນຳພວກເຮົາລຶ້ງບໍ່ ລຶ້ງນີ້? ເຮົາລະມັກອ່ານວ່າກາຍະ ມັນກາຍະລະມັນເກີນ ຕ້ອງເປັນກາຍະ ກາຍະ. ກາຍະແປວ່າກາຍ ບໍ່ມີກາຍຍະເດ້. ເວລາສວດອັນຫຍັງເກາະ ເຂົາເອີ້ນຄາລະວະວ່າ ກາຍເຍ ເພິ່ນວ່າ ບໍ່ມີເດີ ກາຍເຍເດີ. ກາ ກາ ກາເຍນະ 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 ເວົ້າເບິ່ງດູ ກາເຍນະ ວາຈາຍະ ວະ ເຈຕະສາ ວາ. ໄອ້ວະໂຕນີ້ກໍຄືວານັ້ນແຫຼະ. ມັນແປວ່າຈັ່ງໃດນີ້? ກາເຍນະ ດ້ວຍກາຍ ວາຈາຍະ ດ້ວຍວາຈາ ເຈຕະສາ ດ້ວຍໃຈ. ໄອ້ວາກັບວະນີ້ແປວ່ານຳ ດ້ວຍກາຍນຳ ດ້ວຍວາຈານຳ ດ້ວຍໃຈນຳ ຫຼືແປວ່າແລະ. ອັນນີ້ພວກເຮົານີ້ອ່ານມົ້ວເລີຍ ວະຈາຍະ ເພິ່ນວ່າ ກາເຍນະ ວາຈາຍະ ວະ ເຈຕະສາ ວາ. ບໍ່ມີເດ້ວະເຈຫັ້ນນະ ວະ ເຈຕະສາ. ແມ່ນໆ ອັນກາລັນ ກາລັນຕະເລ ອີ່ຫຍັງນະ ຕະລັນຕະເລ ກາລັນຕະເລ ກາລັນຕະເລ. ກາລັນຕະເລ. ຕະລັນຕະເລ ເພິ່ນວ່າ ພວກມົ້ວໄປເລີຍພວກເຮົາ. ອັນໃດ? ກາຍະໝົດ ກາຍະກຳມັງ ກໍຄືກຳທາງກາຍ. ວະຈີ ບໍ່ແມ່ນວາຈີເດ້ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັບພະປາປັງ ແປວ່າບາບທັງປວງ ບາບທັງປວງເລີຍ ບາບທັງປວງທີ່ເປັນກາຍະກຳ ວະຈີກຳ ມະໂນກຳ. ພຸດທັງອະໂຫສິ ກາຍໝົດແມ່ນບໍ່? ກາໝົດ ກາຍະ ກາຍະ ແມ່ນ ກໍຕ້ອງບອກວ່າຄົນລາວ ຄົນລາວມັກບັນຍັດສັບໃໝ່. ອີ່ຫຍັງເກາະ ອີ່ຫຍັງເກາະ ອັນອຸກະບັນທານະ ອີ່ຫຍັງເກາະ ສາລີລິກະທາຕຸໄມຫາ ເພິ່ນວ່າ ຕຸໄມຫາພູທິງ ເພິ່ນວ່າ. ບໍ່ແມ່ນເດີ ບໍ່ແມ່ນເດີ ເອົາໃໝ່ເດີ ສາລີລິກະທາຕຸ ມະຫາໂພທິງ ມະຫາໂພທິງ ມັນຂຽນຕໍ່ກັນແຫຼະ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ປັງ ແບບນີ້. ກາຍະສາ ວາຈາສາ ມະນາສາ ເພິ່ນມັກໃສ່ກາຍນະ ຄວາມຈິງແລ້ວເພິ່ນບໍ່ໃຊ້ກາຍເນາະ ວາຈາສາ ມະນະສາ ເວີຍ ກາຍະສາບໍ່ມີໃຊ້ໃນພາສາບາລີ. ແລ້ວແຕ່ຜູ້ຢາກໃຊ້ກໍຍັງວ່າ ແຕ່ຫຼັກພາສາບາລີມັນບໍ່ມີໃຊ້. ຄັນກາຕ້ອງກາເຍນະ ບໍ່ມີກາຍະສາຫັ້ນນະ. ແຕ່ວ່າເພິ່ນລະບໍ່ ນັ້ນ ພະເຖລະທັງຫຼາຍເພິ່ນລະບໍ່ໃຊ້ຄຳວ່າກາຍະສາ ກາເຍນະກໍບໍ່ໃຊ້ ເອົາແຕ່ ວະຈະສາ ມະນະສາ ເຈວະ ວັນທາມິ ທາມິກໍຂ້ານ້ອຍຂໍໄຫວ້ ໄຫວ້ຫຍັງລະ? ໄຫວ້ສາລີລິກະທາດ ໄຫວ້ຕົ້ນສີມະຫາໂພ ໄຫວ້ພະພຸດທະຮູບ ສັກກາລັງ ຢູ່ທົ່ວໆໝົດເລີຍ ທົ່ວທຸກບ່ອນເລີຍ ບໍ່ແມ່ນຢູ່ນີ້ ທົ່ວສາກົນລະໂລກ. ເອົາລະ ຄັນເຮົາແປພາສາບາລີ ເຮົາຈະບໍ່ໄດ້ເຂົ້າກາຍະຄະຕາສະຕິ ເຮົາຈະມາກາຍະຄະຕາສະຕິເນາະ. ກາຍະ ຕົວນີ້ນະແປວ່າກາຍເດີ. ຄະຕາ ຄະຕາ ຕົວນີ້ ຄະຕະນີ້ນະ ແປວ່າເຖິງ ຫຼື ເປັນໄປ. ສະຕິ ຕົວນີ້ນີ້ ຄືຄວາມລະລຶກ ກໍສະແດງວ່າຄວາມລະລຶກທີ່ເປັນໄປໃນກາຍ ເອີ້ນວ່າກາຍະຄະຕາສະຕິ ກາຍະຄະຕາສະຕິ ກາຍະຄະຕາສະຕິ. ຕາມຈິງແລ້ວນີ້ ໂຕຍະນີ້ ພາສາບາລີໃຊ້ເອີ້ນໂຕນີ້ ອັນນີ້ຕ້ອງອ່ານໄປເປັນໂຕຍະ ມີຄວາມໝາຍສ່ຳໂຕຍໍ ໂຕນີ້ມີຄວາມໝາຍສ່ຳໂຕຍໍ. ຄັນອ່ານໃຫ້ຖືກແມ່ນຍະ ໂຕນີ້ນະ ຄັນອ່ານໃຫ້ຖືກຕາມຫຼັກບາລີ ອ່ານໂຕນີ້ວ່າຍະ. ສົມມຸດວ່າ ຍາຍະ ຍາຍະ ເຫັນບໍ່? ຍາຍະ ຄັນຍາຍະ ຕ້ອງໂຕນີ້ ຍາຍະ ປະລິຍາຍະ ເຂົາເວົ້າເນາະ. ໂຕນີ້ອ່ານສຽງອອກໂຕຍໍ ໂຕນີ້ອ່ານສຽງອອກໂຕຍໍ. ສະມາທິຍາມິ ເຮົາເຄີຍເວົ້າແມ່ນບໍ່? ສະມາທິຍາມິ ອ່ານມັນເປັນໂຕຍໍໂຕນີ້ນະ ສະມາທິຍາມິ ແມ່ນສຳມາເດ້ ບໍ່ຖືກເດ້ ສຳມານະ ຕ້ອງເປັນສະມາ ເຂົາຂຽນສະຫຼະອາຕົກ ສະຫຼະອາຕົກນີ້ ສະມາທິຍາມິ ແປວ່າ ຂ້າພະເຈົ້າຂໍຖືເອົາມາປະຕິບັດດ້ວຍດີນະ. ມາຕໍ່ ມາຕໍ່ ກາຍະຄະຕາສະຕິເນາະ. ສ່ວນສະຕິທີ່ເປັນໄປ ຄືເປັນໄປໃນໂກດທາດ ໂກດທາດແປວ່າຮ່າງກາຍ ສ່ວນຂອງຮ່າງກາຍ ມີຜົມເປັນຕົ້ນ ຊື່ວ່າກາຍະຄະຕາສະຕິ. ອາການ 32 ອາການ ຜູ້ໃດທ່ອງໄດ້ເດ້? ອິມັດສະມິງ ກາເຍ ເກສາ ໂລມາ ນະຂະ ທັນຕາ ຕະໂຈ ເປັນຕົ້ນ ໄດ້ແກ່ຄວາມລະລຶກດຸໆເຊິ່ງໂກດທາດ 32 ມີຜົມເປັນຕົ້ນ ເກສາ ໂລມາ ນະຂາ ທັນຕາ ຕະໂຈ ມັງສັງ ນະຫາຣູ ອັດຖິ ອັດຖິມິນຊັງ ວັກກັງ ຫະທະຍັງ ກໍວ່າໄປຊີ້ນະ. ທັງໝົດນັ້ນແຫຼະ ແຍກອາການຂອງຮ່າງກາຍອອກມາ 32 ປະການມາ. ເຂົາມັກເວົ້າແບບນີ້ແມ່ນບໍ່? ເວລາເຂົາເຈົ້າເວົ້າໃຫ້ກັນນະ ໂອ້ຍ ບໍ່ຄົບ 32 ເຂົາວ່າ. ແປວ່າຫຍັງບໍ່ຄົບ 32 ອະ? ຄວາມຈິງແລ້ວບໍ່ໄດ້ໝາຍເຖິງຄວາມບໍ່ເຕັມເດ້ ຕ້ອງໝາຍເຖິງວ່າຄົນບໍ່ສົມບູນ ຄົນບໍ່ສົມບູນ. ເອົາ ຄັນຄົນບໍ່ມີແຂ້ວຊິເປັນໃດ? ສະແດງວ່າບໍ່ມີຕົວແອທັນຕາ. ຄົນບໍ່ມີຜົມນີ້ມີບໍ່? ຄົນບໍ່ມີຜົມມີບໍ່? ມີເດ້. ມີຄູບາອົງໜຶ່ງສະບາຍ ສະບາຍ ບໍ່ໄດ້ໂກນຜົມເລີຍ ລົ້ນຕະຫຼອດເລີຍ. ແມ່ອ່ອນສີຍັງໄປເປັນເຈົ້າພາບຖວາຍກະຖິນປີນີ້ ປີຜ່ານມານີ້ ບໍ່ມີຜົມ ບໍ່ມີຄິ້ວ ບໍ່ຕ້ອງແຖຫຍັງ ສະບາຍຂະໜາດເລີຍ. ແມ່ນທຳມະຊາດ. ບໍ່ມີ. ເນາະ ສະແດງວ່າຄົນບໍ່ຄົບສົມປະກອບ ຄັນຊິເວົ້າຕາມຕົງໆຫັ້ນນະ. ແລະ ຄັນໃນທາງພະວິໄນນີ້ ເພິ່ນບໍ່ໃຫ້ບວດເດ້ ເອີ້ນວ່າປະລິສະທູສະກະ ປະລິສະທູສະກະ. ປະລິສະທູສະກະ ແປວ່າຜູ້ປະທຸດສະຮ້າຍບໍລິສັດ ເຮັດໃຫ້ບໍລິສັດບໍ່ງົດງາມ. ບໍ່ແມ່ນແຕ່ສາມັນເດ້. ປາກບິດ ຫູບ້ຽວ ດັງແຫວ່ງ ມືໂຄ້ງ ຄິ້ວຈອດກັນ ກໍບໍ່ໃຫ້ບວດ, ບໍ່ມີຄິ້ວກໍບໍ່ໃຫ້ບວດ, ຜົມຂາວໝົດກໍບໍ່ໃຫ້ບວດ, ເຕ້ຍຫຼາຍກໍບໍ່ໃຫ້ບວດ, ສູງຫຼາຍກໍບໍ່ໃຫ້ບວດ, ດຳເຮັງກໍບໍ່ໃຫ້ບວດ, ຂາວເຮັງກໍບໍ່ໃຫ້ບວດ, ຜົມແສດກໍບໍ່ໃຫ້ບວດ, ແຂ້ວວ່ອງກໍຍັງບວດບໍ່ໄດ້ທຳມະດາ. ຄືອາດຕະມານີ້ບໍ່ໃຫ້ບວດເດ້ນີ້ ທຳມະດາເລີຍນີ້ ເປັນແປ້ວຕາມໂຕນີ້ ເປັນແປ້ວເປັນຫຍັງ ຜະລຶກຂະໜາດນັ້ນໃດ ເພາະມັນຈະເຮັດໃຫ້ບໍລິສັດບໍ່ງົດງາມ. ໂອ້ ຈຳແນກຂະໜາດເລີຍ ເອີ້ນວ່າປະລິສະທຸສະກະ. ແຕ່ວ່າບວດແລ້ວບວດຂຶ້ນບໍ່? ຂຶ້ນ. ບວດຫັ້ນບວດຂຶ້ນ ແຕ່ວ່າເບື້ອງຕົ້ນບໍ່ໃຫ້ບວດ. ເປັນຂີ້ກາຂີ້ກ້ຽນບໍ່ໃຫ້ບວດ, ເປັນຂີ້ທູດຄູດຖັງບໍ່ໃຫ້, ເປັນໂລກເບົາຫວານ ໂລກກະເພາະ ໂລກຄວາມດັນບໍ່ໃຫ້ບວດໄດ໋ແມ່ອອກເອີຍ. ທຳມະດາແລ້ວເພິ່ນບໍ່ໃຫ້ບວດ. ອັນນີ້ລະ ໂອ້ຍ ປ່ວຍລະ ເຖົ້າລະ ເຈົ້າບວດຊະ ເພິ່ນວ່າ. ຂີ້ຄ້ານຫຼາຍລະໄປບວດສູນະ ເພິ່ນວ່າ. ສາສະໜານີ້ເປັນສາສະໜາຮອງຮັບຄົນຂີ້ຄ້ານບາດນີ້. ຄວາມຮູ້ໃໝ່ບໍ່? ເປັນຈັ່ງໃດ? ໂອ້ ເອົາເປັນ ເອີ້ນວ່າປະລິສະທຸສະກະ ຫ້າມບວດ. ຮະ? ບໍ່ກ່ຽວກັບແທ້ຫຼືບໍ່ແທ້ ຄັນມັນຂຶ້ນມາແລ້ວບໍ່. ແຕ່ວ່າຜູ້ທີ່ບວດໄປແລ້ວກໍເປັນອັນບວດໄປແລ້ວ ເປັນພະສົມບູນຄືກັນ ເປັນເນນສົມບູນ ແຕ່ວ່າເບື້ອງຕົ້ນບໍ່ຄວນໃຫ້ບວດ. ເຫັນບໍ່ ກ່ອນຈະບວດເພິ່ນຖາມຫຍັງກ່ອນ? ມະນຸດໂສສິ ເຈົ້າເປັນມະນຸດບໍ່? ລາວວ່າ. ອະນະໂນສິ ບໍ່ເປັນໜີ້ໃຜບໍ່? ເພິ່ນຖາມເດ້. ປຸລິໂສສິ ເປັນບຸລຸດບໍ່ ຫຼືເປັນກະເທີຍ? ອາມະພັນເຕ ເພິ່ນວ່າ. ຟັງສຽງມັນບໍ່ແມ່ນບຸລຸດແລ້ວ ຄັນແນວນີ້ເນາະ. ອ້າວ ມີບໍ່ ພໍ່ແມ່ອອກວ່າ? ມີ. ມີອະ ຢາກບວດກໍຕົວະໄປ. ຖາມວ່າເປັນບຸລຸດບໍ່? ເປັນ ລາວວ່າ. ແທ້ກະເທີຍ. ຖາມເບິດໃດ໋. ພຸດ ເຈົ້າເປັນຂີ້ກາກບໍ່? ເຈົ້າເປັນຂີ້ທູດບໍ່? ຖາມເບິດ. ຄັນເປັນແລ້ວບໍ່ໃຫ້ບວດ. ເລື່ອງນີ້ມີເກີດຂຶ້ນໃດ໋. ສະໄໝກ່ອນນີ້ນະ ຮູ້ຈັກໝໍຊີວົກບໍ່? ໝໍຊີວົກໂກມາລະພັດນີ້ນະ ເປັນໝໍປະຈຳພະພຸດທະເຈົ້າ ແລະກໍປະຈຳພະເຈົ້າພິມພິສານ ແລະເພິ່ນດູແລພະສົງດີ ຜູ້ໃດປ່ວຍລະຮັກສາ. ບາດນີ້ບໍ່ມີເວລາໄປປົວຄົນ ພວກຊາວບ້ານຊາວເມືອງກໍປອມບວດຊະ. ຄັນປອມບວດແລ້ວຊິໄດ້ຮັກສາ. ປ່ວຍເປັນໂລກເບົາຫວານ ເປັນໂລກຄວາມດັນ ສະໄໝກ່ອນນະ ບວດແລ້ວເພິ່ນກໍປົວ. ລາວປົວບາດດຽວລາວເຊົາ ປົວບາດດຽວລາວເຊົາ ໝໍຊີວົກນີ້. ແຕ່ວ່າບາດສຸດທ້າຍມາລະ ລາວເຫັນແບບ ອ້າວ ຂ້ອຍຍັງປົວຢູ່ ເປັນຫຍັງໄປເປັນຄະລືຫັດລະ? ໂອ້ ຂ້ອຍບໍ່ໄດ້ຢາກບວດ ລາວວ່າ. ຂ້ອຍປອມບວດໄປປົວຊື່ໆ ຂ້ອຍເຂົ້າໄປບວດເພື່ອປົວຊື່ໆ ປົວດີແລ້ວກໍສິກ. ລາວກໍເລີຍຫ້າມ ພະພຸດທະເຈົ້າກໍເລີຍຫ້າມ ຫ້າມວ່າຜູ້ໃດປ່ວຍນີ້ນະ ຫ້າມບວດ. ກ່ອນຈະບວດຕ້ອງສອບຖາມອັນຕະລາຍິກະທຳ. ສອບຖາມກ່ອນວ່າ ເຈົ້າມີບໍ່ ທຳທີ່ອາດເປັນອັນຕະລາຍຕໍ່ການບວດນີ້ມີບໍ່? ຕ້ອງສອບຖາມ ແລ້ວກໍຖາມຊື່ເຈົ້າພ້ອມ ເຈົ້າຈື່ຊື່ເຈົ້າບໍ່? ເຂົາເລີຍເອີ້ນວ່າຊ້ອມນາກ ເຂົາວ່າຊ້ອມນາກເນາະ. ເອີ້ນຂານນາກເປັນຕົ້ນນັ້ນແຫຼະ. ເຮັດໃຫ້ບໍ່ງົດງາມ ບໍ່ຄືຄົນປົກກະຕິ ເວົ້າງ່າຍໆກໍແລ້ວກັນ. ຄັນບໍ່ຄືຄົນປົກກະຕິແບບທຳມະດາທົ່ວໄປນີ້ ຄືບໍ່ໃຫ້ບວດ. ບໍ່ໄດ້ຜິດວ່າບັນລຸທຳບໍ່ໄດ້ ອີ່ຫຍັງບໍ່ມີ, ແຕ່ວ່າເຮັດໃຫ້ບໍລິສັດບໍ່ງົດງາມ. ຖ້າບໍລິສັດຄືໝູ່ພິກຂຸສົງຕ້ອງເປັນຜູ້ງົດງາມ, ເປັນຄົນແບບປົກກະຕິ. ຄັນຜິດຈາກປົກກະຕິ ເອີ້ນວ່າບໍ່ງົດງາມ. ເຫັນບໍ່? ບາງຄົນກະດ່ຽງບຶບ ດ່ຽງບຶບ ດ່ຽງບຶບໄປເນາະ ຂາເຄງຊັ້ນເນາະ. ງາມບໍ່ລະ? ງົດງາມບໍ່? ບໍ່ງົດງາມ. ບໍ່ໄດ້ໝົດເລີຍ. ເປັນບາດເປັນແຜກໍບໍ່ໄດ້. ມັນບໍ່ໄດ້ກ່ຽວວ່າເບິ່ງອອກຫຼືບໍ່ອອກ, ແຕ່ວ່າມັນເຮັດໃຫ້ບໍ່ງົດງາມ. ຄິ້ວຈອດກັນກໍບໍ່ໄດ້, ບໍ່ມີຄິ້ວກໍບໍ່ໄດ້. ແລະມີຫຼວງພໍ່ອົງໜຶ່ງ, ຫຼວງພໍ່ອາຈານຂອງພວກອາຈານອຸດອນ, ເຂົາເຈົ້າເອີ້ນເພິ່ນວ່າຫຼວງພໍ່ທາມະໂອ, ເປັນພະເຖລະຊາວພະມ້າທີ່ເອົາພາສາບາລີມາເຜີຍແຜ່ຢູ່ໄທ. ເພິ່ນກໍເລີຍວິນິດໄສວ່າ ຄິ້ວນີ້ນະ ບໍ່ມີໂດຍໂກນກໍຕາມ, ບໍ່ມີໂດຍປົກກະຕິກໍຕາມ, ບໍ່ຄວນໃຫ້ບວດ. ກໍເລີຍວິນິດໄສນະ, ເພິ່ນເຂົ້າໃຈແບບນັ້ນເລີຍວ່າ ທີ່ເພິ່ນບອກວ່າບໍ່ມີຄິ້ວເປັນກຸລະທຸສະກະນີ້ ເປັນ ປະລິສະທຸສະກະນີ້ນະ ຈະບໍ່ມີໂດຍການແຖອອກກໍຕາມ, ບໍ່ມີໂດຍປົກກະຕິກໍຕາມ ບໍ່ຄວນ. ສະໄໝກ່ອນນີ້ແຖຄິ້ວຄືນັກໂທດເດ້ ແມ່ນບໍ່? ເຮົາໄປເອົາຕາມໄທກໍຍັງວ່າ ເອົາລະມາຍຶດວ່າຂອງລາວ. ອາດຕະມາເທດຍາມໃດ ເຂົາເວົ້າໃຫ້ອາດຕະມາຍາມນັ້ນ ແຖໄດ້ແມ້ຄິ້ວນະ ອາຈານເອີຍ ບໍ່ຄືພະຈັກໜ້ອຍ ເຂົາວ່າ ມັນຄືພະມະຫາຍານ ເຂົາວ່າ. ໃນຄວາມບໍ່ເຂົ້າໃຈ ເຮົາກໍບໍ່ໄດ້ຖືສາຫາຄວາມດອກ ແຕ່ວ່າເຮົາກໍບໍ່ໄດ້ຖືສາດອກ. ແຕ່ກຳລັງຈະບອກໃຫ້ຮູ້ວ່າ ດຽວນີ້ເຮົາໄປຍຶດເອົາຂອງໄທມາເປັນຂອງເຮົາເນາະ. ເຮົາກໍເລີຍຍຶດ ແລ້ວຄິດວ່າແຖແລ້ວຖືກ, ແຕ່ຕາມພະວິໄນລະມັນມີການວິນິດໄສລັກແບບນີ້. ແຕ່ວ່າຫຼາຍໆອົງເພິ່ນກໍບໍ່ວ່າເນາະ, ແຕ່ຄັນເຮົາເວົ້າໄປຕາມຄວາມຈິງແລ້ວ ຄືນັກໂທດນັ້ນເຂົາແຖຄິ້ວສະໄໝກ່ອນ, ໂກນຜົມໂກນຄິ້ວ ລາກໄປປະຫານ, ລາກໄປລານປະຫານສະໄໝກ່ອນນະເນາະ. ກະສະໄໝນີ້ກະຄືວ່າແຫຼະ ເຮົາໄປຍຶດເອົາເລີຍເດ້ ວ່າເປັນພະຕ້ອງເປັນແບບນີ້. ມີອົງໜຶ່ງບອກວ່າ ມັນກະປອມໄປທ່ຽວງ່າຍແຫຼະ ຄັນມີຄິ້ວແນວນີ້ນະ ເພິ່ນວ່າ. ກໍເລີຍເວົ້າຫຍອກກັນ ໂອ້ຍ ກໍພວກໄປທ່ຽວທີ່ເຂົາຈັບໄດ້ແຕ່ລະອົງນັ້ນກະແຖຄິ້ວໝົດຕົວ ກໍເລີຍວ່າ ມັນບໍ່ກ່ຽວກັບຄິ້ວດອກ ກໍເລີຍວ່າ ຄົນມັນຊິໄປຫັ້ນນະ ເຈົ້າແບບນີ້ເນາະ. ກັບມາເນາະ ບາດນີ້ເນາະ ກັບມາຫາກາຍະຄະຕາສະຕິຕໍ່. ສະແດງວ່າຄວາມລະລຶກເຖິງອາການ 32 ຜົມ ຂົນ ເລັບ ແຂ້ວ ໜັງ ເປັນຕົ້ນນີ້ແຫຼະ ເອີ້ນວ່າກາຍະຄະຕາສະຕິ ອັນເປັນປະຕິກູນດ້ວຍອຳນາດແຫ່ງສີ ສັນຖານ ກິ່ນ ທີ່ອາໄສເກີດ ແລະ ໂອກາດທີ່ຕັ້ງ. ສົມຈິງດັ່ງທີ່ຕັດໄວ້ວ່າ ພິກຂຸທັງຫຼາຍ ຍັງມີອີກຂໍ້ໜຶ່ງ ພິກຂຸຍ່ອມພິຈາລະນາກາຍນີ້ນີ້ແຫຼະ ຕັ້ງຂຶ້ນແຕ່ພື້ນເທົ້າຂຶ້ນໄປ ແລະ ຕັ້ງແຕ່ປາຍຜົມລົງມາ ມີໜັງຫຸ້ມຢູ່ໂດຍຮອບວ່າ ເຕັມໄປດ້ວຍຂອງບໍ່ສະອາດມີປະການຕ່າງໆ ຄື ໃນກາຍນີ້ມີ ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ ເອັນ ກະດູກ ເຍື່ອໃນກະດູກ ໄຕ ຫົວໃຈ ຕັບ ພັງຜືດ ມ້າມ ປອດ ໄສ້ໃຫຍ່ ໄສ້ນ້ອຍ ອາຫານໃໝ່ ອາຫານເກົ່າ ນ້ຳບີ ເສມຫະ ນ້ຳເຫຼືອງ ໂລຫິດ ເຫື່ອ ນ້ຳມັນຂຸ້ນ ນ້ຳຕາ ນ້ຳມັນແຫຼວ ນ້ຳລາຍ ນ້ຳມູກ ໄຂຂໍ້ ນ້ຳປັດສະວະ ດັ່ງນີ້. ຄົບບໍ່? ຄົບ 32 ບໍ່? ບໍ່ຄົບໃນພະບາລີ ໃນພະບາລີບໍ່ຄົບ. ເພິ່ນບໍ່ມີຄຳວ່ານີ້ ກໍໃນພະບາລີບໍ່ໄດ້ຕັດມັດທະລຸງຄັງ ໃນພຸດທະພົດບໍ່ໄດ້ຕັດຄຳວ່າມັດທະລຸງຄັງ ມັນສະໝອງ ບໍ່ໄດ້ຕັດມັນສະໝອງໄວ້. ຄວນຮູ້ວ່າມັນສະໝອງນັ້ນເປັນອັນສົງເຄາະຕັດແລ້ວດ້ວຍຄຳວ່າເຍື່ອໃນກະດູກ ກະສົງເຄາະໄປແລ້ວໃນເຍື່ອໃນກະດູກ. ເວລາໃນອັດຖະກະຖາ ເພິ່ນກໍເລີຍຕື່ມມັນສະໝອງເຂົ້າໄປໃຫ້ຄົບ 32 ຄົບ 32 ມັນກໍເປັນເຍື່ອໃນກະໂຫຼກຫັ້ນແຫຼະໄປ ມັນສະໝອງຫັ້ນນະ. ພາສາບ້ານອາດຕະມາເອີ້ນອຸກອີກ ອຸກອີກ ມັນສະໝອງ. ເນາະ ການລະລຶກເຖິງນີ້ແຫຼະເອີ້ນວ່າກາຍະຄະຕາສະຕິ. ທີນີ້ລະລຶກເຖິງ ລະລຶກເຖິງແນວໃດ? ເພິ່ນກໍບອກວ່າ ນີ້ນະ ເບິ່ງນີ້ເດີ ເພິ່ນບອກວ່າລະລຶກເຖິງແບບໃດລະ? ໂດຍຄວາມເປັນປະຕິກູນ ດ້ວຍອາການຫຍັງນີ້? ດ້ວຍອາການອຳນາດແຫ່ງສີ ສັນຖານ ກິ່ນ ທີ່ອາໄສເກີດ ແລະ ໂອກາດ. ເວລາເຮົາພິຈາລະນາໄປ ເບື້ອງຕົ້ນນີ້ ການພິຈາລະນາກຳມະຖານໝວດນີ້ ຄວນທ່ອງສາທະຍາຍສາກ່ອນ. ຄວນສາທະຍາຍອາການ 32 ໃຫ້ທ່ອງໄປທ່ອງມາ ທ່ອງໄປທ່ອງມານີ້ນະ ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ ເອັນ ກະດູກ ຈົນຮອດ ແລ້ວກໍທວນໄປທວນມາ ທວນໄປທວນມາ ຈົນລຶ້ງຈົນຈື່. ເພື່ອຫຍັງ? ເພື່ອໃຫ້ການລະລຶກເຖິງອັນດຽວ ແລະ ສາມາດລະລຶກເຖິງໄດ້ໝົດທັງອາການ 32 ທົ່ວຮ່າງກາຍເລີຍ. ປະໂຫຍດຂອງມັນຫັ້ນນະ ເນາະ ມີພະເຖລະສອງອົງ ເພິ່ນນີ້ເປັນຜູ້ທີ່ຊ່ຳຊອງໃນພະໄຕປິດົກ ເປັນຜູ້ຊ່ຳຊອງໃນພະໄຕປິດົກ ແຕ່ເວລາໄປຮຽນກຳມະຖານເນາະ ອາຈານກໍສັ່ງຄືເກົ່າເລີຍ ພວກເຈົ້າຈົ່ງ ສາທະຍາຍອາການ 32 ເພິ່ນກໍສາທະຍາຍຢູ່ 4 ເດືອນເດ້. ເຈົ້າບໍ່ຕ້ອງເຂົ້າປະຕິບັດແບບອື່ນຕອນເນີ້ຍ ໃຫ້ເຈົ້າສາທະຍາຍຢ່າງດຽວ 4 ເດືອນເລີຍ. ໃຫ້ສາທະຍາຍເທົ່ານັ້ນ 4 ເດືອນ. ຈັກມື້ 4 ເດືອນນີ້ນະ? ແມ່ອອກລອງຄິດເບິ່ງວ່າເພິ່ນຊົງພະໄຕປິດົກ ຊົງສອງສາມນິກາຍ ຈຳເປັນບໍ່ຕ້ອງໄປສາທະຍາຍອີກອະ? ພໍແມ່ນບໍ່? ແຕ່ວ່າດ້ວຍຄວາມທີ່ເຊື່ອຟັງອາຈານ ກໍເລີຍໄປສາທະຍາຍ ສາທະຍາຍໄປສາທະຍາຍມາ ອາການ 32 ມັນກໍປາກົດ. ພິຈາລະນາໂດຍຄວາມທີ່ມັນເປັນຂອງປະຕິກູນເນາະ ມັນກໍເຮັດໃຫ້ເພິ່ນນີ້ເກີດຄວາມສັງເວດສະຫຼົດໃຈ ຈະເລີນວິປັດສະນາ ແລະ ບັນລຸເປັນພະໂສດາບັນທັງສອງ. ສາທະຍາຍຊື່ໆ 4 ເດືອນເດ້ ມັນເຫັນໄປໝົດເດ້ເນາະ. ເວລາເຮົານຶກ ເຮົາຫຼັບຕາແລ້ວເຮົາສາທະຍາຍຜົມ ຂົນ ເລັບ ແຂ້ວ ໜັງ ເຮົານຶກອອກບໍ່? ຜົມເປັນຈັ່ງໃດ ນຶກອອກບໍ່? ນຶກອອກເນາະ. ເຮົາກໍນຶກອອກ ແລ້ວມັນຊ່ຳຊອງອະ ຢູ່ຕະຫຼອດເລີຍ ຢູ່ຕະຫຼອດເລີຍ ສາທະຍາຍຢູ່ແບບນີ້. ອັນນີ້ເອີ້ນວ່າຫຼັກການຂອງມັນເດ້ ຫຼັກການ. ຖາມວ່າອາຈານ ຂ້ານ້ອຍບໍ່ສາທະຍາຍເລີຍ ຂ້ານ້ອຍໄປພິຈາລະນາເລີຍໄດ້ບໍ່? ບໍ່ຜິດຫຍັງ ແຕ່ວ່າທຳນຽມມັນນັ້ນນະ ເບື້ອງຕົ້ນມັນນະຄວນທີ່ຈະຊ່ຳຊອງ ຄວນທີ່ຈະຊ່ຳຊອງ. ເວລາພະເນນບວດໃໝ່ໆນີ້ແມ່ອອກ ເພິ່ນຈະເອີ້ນວ່າ ຕະຈະປັນຈະກະກຳມະຖານ ປັນຈະກະກຳມະຖານ. ເວລາໄປບວດນີ້ນະ ພໍ່ແມ່ອອກອາດຈະເຄີຍໄດ້ຍິນດອກເນາະ ເວລາຄູບາອາຈານເພິ່ນ ຫຼັງຈາກເພິ່ນໃຫ້ສິນແລ້ວຮຽບຮ້ອຍ ເພິ່ນຈະບອກ ກ່ອນຈະໃຫ້ສິນ ເພິ່ນຈະບອກວ່າ ເກສາ ໂລມາ ນະຂາ ທັນຕາ ຕະໂຈ ຕະໂຈ ທັນຕາ ນະຂາ ໂລມາ ເກສາ ໃຫ້ພິຈາລະນາແບບນີ້ເດີ ວ່າມັນເປັນຂອງບໍ່ສະອາດ. ໃຫ້ຫ້າຢ່າງໄດ້ ບໍ່ໄດ້ໝົດເດ້. ສະແດງວ່າແມ້ແຕ່ຢ່າງດຽວກໍເຮັດໃຫ້ບັນລຸທຳໄດ້ ບໍ່ຈຳເປັນຕ້ອງໃຫ້ໝົດເດ້. ແຕ່ວ່າໂຕນີ້ມີຫ້າ ເພິ່ນກໍເລີຍເອີ້ນຕະຈະປັນຈະກະກຳມະຖານ ກຳມະຖານທີ່ມີໜັງເປັນທີ່ຫ້າ. ບາງບ່ອນເພິ່ນໃຊ້ຄຳວ່າມູນກຳມະຖານ. ອົງໃດບວດໃໝ່ໆຕ້ອງເອົາແບບນີ້. ເຄີຍມີສາມະເນນອົງໜຶ່ງແມ່ອອກ ເປັນລູກສິດຂອງພະສາລີບຸດ ກຳລັງແຖຜົມໃຫ້ເດ້ ໄອ້ຈົວນ້ອຍ 7 ປີເດ້ ໄອ້ຈົວນ້ອຍ 7 ປີ. ພະສາລີບຸດກຳລັງໂກນຜົມ ນ້ອຍເອີຍ ໃຫ້ເຈົ້າໃສ່ໃຈວ່າ ຜົມ ຂົນ ເລັບ ແຂ້ວ ໜັງເດີນ້ອຍເດີ. ແຖຜົມໄປ ແຖຜົມໄປ ແຖຜົມບໍ່ທັນແລ້ວຊ້ຳ ບັນລຸເປັນພະອະລະຫັນແລ້ວ ຍັງບໍ່ທັນໄດ້ບວດ. ເບິ່ງດູຫັ້ນນະ ອຸປະນິໄສດີ ແລ້ວກະຖືກກັບອຸປະນິໄສຂອງຕົນພ້ອມກຳມະຖານ ແລ້ວກໍພິຈາລະນາໄປ ພິຈາລະນາຜົມລາວເປັນຈັ່ງຊີ້ເນາະ ມີຂີ້ໄຄແບບໃດ ຕັ້ງຢູ່ແບບນີ້ ທາງເທິງເປັນອາກາດ ທາງລຸ່ມເປັນໜັງຫົວ ລາວກໍໃສ່ໃຈແບບນີ້ນະ ແຕ່ລະເສັ້ນຕິດຕໍ່ກັນ ມີສີດຳໆເນາະ ເປັນທີ່ຕັ້ງລົງຂອງຝຸ່ນເຫື່ອໄຄຕ່າງໆເນາະ. ໂອ້ ມັນຄືວ່າໜ້າລັງກຽດແທ້ເນາະ. ຈະເລີນວິປັດສະນາບັນລຸເປັນພະອະລະຫັນ ແຖຜົມບໍ່ທັນແລ້ວ ແລະ ຫຼາຍອົງເປັນແບບນີ້ສະໄໝກ່ອນນະ. ເພິ່ນຈຶ່ງເປັນທຳນຽມເລີຍວ່າຕອນບວດຕ້ອງໃຫ້ມູນກຳມະຖານ ກຳມະຖານເນາະ. ອັນນີ້ເວົ້າສູ່ຟັງແບບນີ້ເດີ. ຄັນຊັ້ນສາທະຍາຍກ່ອນເປັນສິ່ງທີ່ສົມຄວນເຮັດ ການສາທະຍາຍນີ້ນະ. ໂດຍສີມັນສີໃດລະ? ເອົາ ສົມມຸດຜົມນີ້ສີໃດ? ພໍ່ແມ່ອອກ ແມ່ອອກບີຂີ້ຄ້ານນະ ສີຂາວອາຈານ ລາວວ່າ. ຂາວ ຂາວສ່ວນໜຶ່ງ ປົກກະຕິແລ້ວມັນດຳ. ໃຫ້ພິຈາລະນາເຫັນໂດຍສີ ຄວນເປັນສີນີ້. ສັນຖານເດລະ ເປັນກົມໆ ຍາວໆ ເນາະ. ກິ່ນເດ ໂອ້ຍ ສົ່ງກິ່ນເໝັນ. ອາໄສ ໂອກາດທີ່ຕັ້ງຂອງມັນກໍຄືຕົວໜັງຫົວນີ້ ຊັ້ນເທິງຂອງຮ່າງກາຍ. ນັບຕັ້ງແຕ່ສະບືຂຶ້ນມາເອີ້ນວ່າທິດເບື້ອງເທິງ, ນັບຕັ້ງແຕ່ສະບືລົງໄປທາງລຸ່ມເອີ້ນວ່າທິດເບື້ອງລຸ່ມ. ມັນຕັ້ງຢູ່ທິດເບື້ອງເທິງ. ກໍພິຈາລະນາມັນແນວນີ້ແຫຼະ, ພິຈາລະນາໄປແລ້ວເຫັນມັນເປັນປະຕິກູນ. ຄັນເຫັນມັນເປັນປະຕິກູນໄດ້ ຈ້າງກໍບໍ່ໄປຮ້ານເສີມສວຍ ໄປສະຜົມຫັ້ນນະ ເຫັນບໍ່? ເນາະ ແຕ່ດຽວນີ້ເຮົາບໍ່ເຫັນ ເຮົາເຫັນແຕ່ມັນງາມ. ອາດຕະມາເວົ້າຫຍອກແມ່ອອກ ແມ່ອອກສີ ຜົມລາວລົງກັບຜົມຂາວໆ ກໍເລີຍມາແຖຊະນະ ຜົມ ເສຍດາຍອີ່ຫຍັງ ຜົມກໍຜົມກະຫອກແລ້ວ ແຕກປາຍກໍປານນັ້ນ ເສຍດາຍອີ່ຫຍັງກໍດຽວນີ້ 9 ປີແມ່ອອກເວົ້າຢູ່ບໍ່ນີ້ ປີທີ 9 ຈັ່ງຄ່ອຍແຖ. ປານນັ້ນກໍຍັງຍຶດເອົາແທ້ເອົາວ່າແມ່ນບໍ່? ເຮົາບໍ່ເຫັນຄວາມເປັນປະຕິກູນຂອງມັນ ແຕ່ບໍ່ໄດ້ໝາຍຄວາມວ່າພິຈາລະນາໃຫ້ແຖດອກ ຫຼືພິຈາລະນາໃຫ້ເຫັນຄວາມບໍ່ງາມຂອງມັນ. ຈຸດມຸ່ງໝາຍຂອງເຮົາຄືຢາກໃຫ້ລາຄະເຮົາຫາຍ. ຄັນລາຄະຫາຍມັນສະຫງົບບໍ່? ມັນສະຫງົບ. ເມື່ອສະຫງົບແລ້ວ ຊານກໍເກີດຂຶ້ນໄດ້. ຊານເກີດຂຶ້ນໄດ້ໃນກາຍະຄະຕາສະຕິນີ້. ອະນຸສະຕິທັງໝົດທີ່ເຮົາວ່າມາກ່ອນໜ້ານີ້ ບໍ່ມີຊານຈັກຢ່າງແລ້ວເວົ້າມາ. ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ສີລານຸສະຕິ ຈາຄານຸສະຕິ ເທວະຕານຸສະຕິ ອຸປະສະມານຸສະຕິ ມະລະນານຸສະຕິ ບໍ່ມີ ບໍ່ມີຊານ ບໍ່ໄດ້ຊານເດ້. ແຕ່ກຳມະຖານໝວດນີ້ເປັນກຳມະຖານທີ່ໄດ້ຊານ ກາຍະຄະຕາສະຕິນີ້ ແຕ່ມັນມີຢູ່ກັບເຮົາເດ້ ບໍ່ຄືກະສິນເດ້ ກະສິນຕ້ອງໄປຫາເພັ່ງແມ່ນບໍ່? ແຕ່ວ່າອັນນີ້ນີ້ມັນຢູ່ກັບເຮົາເລີຍ ເບິ່ງມັນໄດ້ທຸກຍາມເລີຍ ເຫັນມັນເປັນປະຕິກູນ ເຫັນເລື້ອຍໆ ເຫັນເລື້ອຍໆວ່າມັນເປັນປະຕິກູນ. ມີກິ່ນເໝັນບໍ່? ເບິ່ງບໍ່ອອກວ່າ ໜ້າລັງກຽດບໍ່? ເອົ້າ ຄືວ່າຮັກສາມາແທ້ ເອົາວ່າສິ່ງທີ່ໜ້າລັງກຽດ. ເປັນຈັ່ງໃດເວລາເສັ້ນຜົມຕົກໃສ່ອາຫານນະ ບາງຄົນກິນບໍ່? ບາງຄົນບໍ່ກິນ. ເຫັນເສັ້ນຜົມໃນເຂົ້ານີ້ ຟ້າວຈັບຖິ້ມໂລດແມ່ນບໍ່? ບາງເທື່ອນີ້ໄປຕັກອາຫານຂຶ້ນມາ ອັນເສັ້ນໃຍບົວຫັ້ນນະ ຄືເສັ້ນຜົມ ໂອ້ຍ ເພິ່ນວ່າ ທີ່ແທ້ບໍ່ແມ່ນ. ຕົກລົງມັນເປັນປະຕິກູນບໍ່ນີ້? ເອີ ເປັນປະຕິກູນ ແຕ່ວ່າເຮົານີ້ປົກປິດມັນເດ້. ເບິ່ງເພິ່ນແຍງແວ່ນແຍງແລ້ວຍັງອີກ ເພິ່ນເຮັດນັ້ນນະ ແມ່ນບໍ່? ເອົ້າ ແມ່ນບໍ່? ເອີ ແມ່ນເດ້ ທັງໆທີ່ ໂອ້ຍ ມັນເປັນປະຕິກູນ. ເຮົາຫຼົງ ຫຼົງເນາະ ເຮົາຫຼົງມັນ ຫຼົງແທ້ຫຼົງວ່າ ຫຼົງ ແຕ່ມັນເປັນປົກກະຕິເດ້. ພໍເຫັນພາບເນາະ ແລ້ວກະ ແລ້ວກະພິຈາລະນາເຫັນອີກວ່າ ຜົມນີ້ບໍ່ແມ່ນຂົນ ຂົນບໍ່ແມ່ນຜົມ. ອັນດຽວກັນບໍ່ ຜົມກັບຂົນ? ບໍ່. ເຄີຍມີຄົນຖາມອາດຕະມາວ່າ ເປັນຫຍັງພະພຸດທະເຈົ້າຄືໃຫ້ຕັດຜົມ ຄືບໍ່ໃຫ້ຕັດຂົນ? ພະຕັດຂົນເປັນອາບັດ ເປັນອາບັດໃດ໋. ຕັດຂົນນີ້ເປັນອາບັດ ຈະເປັນຂົນດັງ ຂົນອີ່ຫຍັງກໍຕາມ ຂົນຂີ້ຮົງຂີ້ແຮ້ເປັນຕົ້ນ ກໍເປັນອາບັດ. ຄັນແຖຜົມແຖໜວດ ຕັດກໍຍັງເປັນອາບັດ ຕັດໜວດນີ້ ຕ້ອງແຖເອົາ. ຮະ? ອ້າວ ຕັດກໍແນວນີ້ຕັດ ເອີ ແຖແລ້ວຈັ່ງຊີ້ ເອີ ເຂົາກໍເລີຍຖາມວ່າ ອາຈານເປັນຫຍັງຄືວ່າຄິ້ວຄືບໍ່ໃຫ້ແຖ? ຄິ້ວກັບຜົມມັນກໍເປັນຄືກັນນີ້ ເພິ່ນກໍຖາມອາດຕະມາ. ມັນບໍ່ແມ່ນແຕ່ຄືແຕ່ຄິ້ວແຫຼະ ໄອ້ເສັ້ນຂົນນີ້ມັນກໍລັກສະນະຄ້າຍໆກັນ ແຕ່ມັນບໍ່ແມ່ນ. ຕ້ອງໃຫ້ພິຈາລະນາເປັນອັນ ເປັນຫຍັງພະພຸດທະເຈົ້າຈຶ່ງບໍ່ໃຫ້ພະນີ້ແຖຄິ້ວ ຈຶ່ງໃຫ້ແຖແຕ່ຜົມກັບໜວດ? ໜວດນີ້ນະ ມັນຍາວ ພໍແຖໜ້ອຍໜຶ່ງລະຍາວ. ຄິ້ວນີ້ຈົ່ງ 10 ປີກໍສ່ຳນີ້ແຫຼະ. ເອົາ ຖາມແມ່ອອກຈິນດາລາ ຈົ່ງຄິ້ວມາຈັກປີລະ? ຮະ? ມັນຊິຮອດ 50 ປີແລ້ວບໍ່ຈັກນີ້ເນາະ. ແນ່ ແຕ່ 50 ປາຍແລ້ວເດ ມັນກໍຍັງສ່ຳເກົ່ານີ້ເດນີ້. ແລ້ວມັນຊິໄປແຖເຮັດຫຍັງ? ອາຈານພຸດທະເຈົ້າບໍ່ຢ້ານເປັນພາລະຜົມນີ້. ຜົມນີ້ຄັນບໍ່ແຂ ບໍ່ແຖຮອດເດືອນໜຶ່ງສອງເດືອນ ຍາວເກີນໄປ ເລີ່ມຄັນ. ອາດຕະມານີ້ຄັນເດ້. ຕອນອາດຕະມາໄປຢູ່ພະມ້ານີ້ນະ ຫົກເຈັດມື້ຕ້ອງແຖ ຫົກເຈັດມື້ຕ້ອງແຖ. ເຂົາລະມັກວ່າມັນຕ້ອງແຖມື້ເຄາະກຳແມ້ ຕ້ອງແຖມື້ນີ້ມື້ນັ້ນແມ້. ບໍ່ກ່ຽວດອກ. ມັນຄັນຫົວກະແຖ ແຕ່ຢ່າໃຫ້ເກີນ 2 ນິ້ວ ຫຼືຢ່າໃຫ້ເກີນ 2 ເດືອນ. ຄັນເກີນ 2 ເດືອນ ເຖິງຈະບໍ່ຍາວຮອດ 2 ນິ້ວກໍເປັນອາບັດກົດ. ຄັນເກີນ 2 ນິ້ວ ບໍ່ຮອດ 2 ເດືອນກໍເປັນອາບັດທຸກກົດ. ພະເລີຍຫ້າມແຖຄິ້ວເກີນ 2 ເດືອນ. ຂໍອະໄພ ຫ້າມແທ່ຜົມເກີນ 2 ເດືອນ. ຜົມກໍຕາມ ໜວດກໍຕາມ. ແຕ່ຄິ້ວນີ້ບໍ່ມີການເວົ້າໄວ້ເລີຍ. ບໍ່ຕ້ອງຊີຣຽສເດີ ຄັນໄປເຫັນພະມີຄິ້ວເດີ. ພະປົກກະຕິ ພະມີຄິ້ວນະ. ຄັນບໍ່ມີຄິ້ວນີ້ແຫຼະບໍ່ປົກກະຕິ. ແກ່ອອກເນາະ. ບໍ່ມີ ບໍ່ມີ. ສະໄໝກ່ອນບໍ່ມີດອກ. ກະເບິ່ງແມ່ນສາສະໜາພຸດ ບໍ່ແມ່ນແຕ່ລາວກັບໄທນີ້ ສາສະໜາພຸດ ກະມີຢູ່ທົ່ວໂລກ ກະມີແຕ່ພະລາວກັບພະໄທນີ້ແຖ ແມ່ນບໍ່? ກະແຖຕາມໆກັນຊື່ໆດອກເນາະ. ໃຫ້ເຮົາພິຈາລະນາໄວ້ນີ້ວ່າ ຜົມບໍ່ແມ່ນຂົນ ຂົນກໍບໍ່ແມ່ນຜົມ. ມັນເປັນປະຕິກູນແບບນີ້ ແບບນີ້. ບາງຄົນອາດຕະມາເຫັນເນາະ ອັນນີ້ເຫັນຕອນຍັງນ້ອຍກໍເຫັນ ແລ້ວກໍເຂົາເອົາລົງຂ່າວກໍເຫັນ ເຫົາເຕັມ ແມ່ນບໍ່? ໄຂ່ເຫົາແມ່ນບໍ່ແມ່ອອກ? ໄຂ່ເຫົານຳຫົວນີ້ ຕາຍ ມັນຈະເປັນຕາຂີ້ດຽດເອົາແທ້ໆ. ເປັນຕາຂີ້ດຽດບໍ່ພໍ່ແມ່ອອກ? ເຫົານະ ໄຂ່ມັນເຕັມຫົວຢູ່ຈັ່ງຊີ້ນະ. ສະແດງວ່າເປັນປະຕິກູນບໍ່ ຜົມນີ້ນະ? ເປັນປະຕິກູນ. ເຫັນບໍ່ນີ້? ມີແຖວບ້ານນອກກໍຍັງມີໝົດ. ຄົງບໍ່ຄ່ອຍໄດ້ດູແລດອກ. ເປັນຕາຂີ້ດຽດ ຫຼືເປັນຕາມັກ? ຕາຂີ້ດຽດ. ມັກບໍ່ລະແມ່ອອກ ແມ່ໝອນ? ສົມມຸດວ່າມີຜູ້ບ່າວງາມໆ ຫຼໍ່ໆເນາະ ຜູ້ບ່າວຫຼໍ່ໆ ລະເຫົາເຕັມຫົວເປັນຈັ່ງໃດ? ໂອ້ ມັນເລີ່ມເບື່ອເນາະ ມັນເລີ່ມເບື່ອ. ນີ້ເດີ ພະພຸດທະເຈົ້າເລີຍບອກວ່າ ກຳມະຖານທີ່ຈະເຮັດໃຫ້ກຳຈັດລາຄະຄື ໜຶ່ງ ກໍຄືກາຍະຄະຕາສະຕິຢ່າງໜຶ່ງ. ເພາະເວລາເຮົາພິຈາລະນາແຍກແຕ່ລະສ່ວນ ແຕ່ລະສ່ວນອອກມາ ເຮົາບໍ່ມັກດອກ. ສົມມຸດເຮົາເອົາຕັບອອກມາພິຈາລະນາຕ່າງຫາກ ຜູ້ບ່າວງາມລະດຶງຕັບອອກມາພິຈາລະນາ ເປັນຈັ່ງໃດແມ່ໝອນ? ບໍ່ເປັນຕາເອົາເນາະ ບໍ່ເປັນຕາເອົາເນາະ. ດຶງມ້າມ ດຶງປອດ ດຶງໄສ້ໃຫຍ່ໄສ້ນ້ອຍ ດຶງອາຫານໃໝ່ອາຫານເກົ່າ. ອາຫານໃໝ່ແມ່ນຫຍັງ? ອາຫານໃໝ່ ສິ່ງທີ່ກິນເຂົ້າໄປນີ້. ອາຫານເກົ່າເດ ມັນຍ່ອຍແລ້ວຫັ້ນແຫຼະ ອັນນັ້ນແຫຼະ. ເປັນຈັ່ງໃດບັດນີ້ ເປັນຕາມັກບໍ່ລະ? ມັກບໍ່? ເປັນສິ່ງທີ່ເປັນປະຕິກູນ. ການທີ່ເຮົາພິຈາລະນາແບບນີ້ນີ້ນະ ຕອນຫຼັບຕານຶກໄດ້ ເປັນໂອກາດ. ຕອນມັນເກີດຄວາມທີ່ເປັນປະຕິກູນຂຶ້ນມາ ເອີ້ນວ່າປະຕິພາຄະນິມິດ ຕ້ອງເສບຢູ່ແບບນັ້ນ ฌານກໍເກີດ. ແຕ່ຕ້ອງໄປເປັນແບບນີ້ ພິຈາລະນາແບບນີ້ເລື້ອຍໆ ເລື້ອຍໆ. ສົມຄວນທີ່ເຮົາຈະພິຈາລະນາທັງ 32 ອາການເລີຍ, ແຕ່ໂດຍອາການໃດອາການໜຶ່ງກໍສາມາດເປັນເຮັດໃຫ້ຈິດຕັ້ງໝັ້ນ. ເຮົາກໍພິຈາລະນາໄປເລີຍ ໂດຍເພິ່ນມີການແບ່ງອອກແບບນີ້ແມ່ນບໍ່? ຕັ້ງແຕ່ຜົມຈົນຮອດອາຫານເກົ່ານີ້ນະ, ຄັນເພິ່ນຕື່ມໂຕມັດທະລຸງຄັງເຂົ້າມາ ກະລວມມັດທະລຸງຄັງ ເປັນສັດສ່ວນທີ່ມີທາດດິນຫຼາຍ. ເພິ່ນເລີຍບອກວ່າທາດດິນ ໂດຍ 20 ອາການນີ້ນະ. ທີ່ເຫຼືອບໍ່ນີ້ ນັບຕັ້ງນ້ຳບີ ນັບເດີ ເສມຫະ ນ້ຳເຫຼືອງ ໂລຫິດ ເຫື່ອ ນ້ຳມັນຂຸ້ນ ນ້ຳມັນແຫຼວ ນ້ຳຕາ ນ້ຳລາຍ ນ້ຳມູກ ໄຂຂໍ້ ປັດສາວະ ຈັກອັນ? ຮະ? ນັບມາເຮີ້ຍ 14 12 ອາການນີ້ ທາດນ້ຳໂດຍສ່ວນຫຼາຍ ເພິ່ນເລີຍເອີ້ນວ່າທາດນ້ຳ. ສະແດງວ່າທາດດິນ 20 ທາດນ້ຳ ຄັນເວລາເຮົາຈະໄປແບ່ງເປັນຈະຕຸທາຕຸວັດຖານ ມັນຕ້ອງແບ່ງໄປເປັນແບບນັ້ນ. ແຕ່ຕອນນີ້ເຮົາຈະເວົ້າສະເພາະສ່ວນນັ້ນໆເປັນປະຕິກູນ. ບໍ່ຜິດໃດ໋. ຕ້ອງໄປເບິ່ງວ່າກາຍະກະຕາສະຕິໃນທີ່ນັ້ນເພິ່ນໝາຍເອົາຫຍັງ. ຄັນເພິ່ນໝາຍເອົາສະຕິປັດຖານກໍຖືກ. ບາງເທື່ອເອີ້ນສະຕິປັດຖານວ່າກາຍະກະຕາສະຕິໃດ໋. ຄັນກາຍະກະຕາສະຕິແບບສະຕິປັດຖານນີ້ຄື ແມ້ແຕ່ລົມຫາຍໃຈກໍເອີ້ນວ່າກາຍະກະຕາ. ມີສະຕິຢູ່ໃນກາຍ ເພາະເປັນກາຍສ່ວນໜຶ່ງ. ການຄູ່ເຂົ້າຢຽດອອກ, ການຫັນຊ້າຍແລຂວາ, ການຍ່າງໄປຍ່າງມາ, ການຄົບການຄ້ຽວ, ການສັນນຸ່ງສະບົງຊົງຈີວອນ ເອີ້ນວ່າກາຍະກະຕາສະຕິ. ແຕ່ວ່າອັນນັ້ນນະເປັນກາຍະກະຕາສະຕິແບບອະນຸປັດສະນາ, ແບບອະນຸປັດສະນາ. ນັ່ງນອນແຍກເປັນທາດສີ່ບໍ ຊາກສົບ ອະສຸພະ ເອີ້ນວ່າກາຍທັງໝົດເລີຍ. ແຕ່ໃນທີ່ນີ້ນີ້ນະ ເພິ່ນມຸ່ງໝາຍເອົາກາຍພາຍໃນເທົ່ານັ້ນ. ພິຈາລະນາອາການ 32 ແມ້ອາການ 32 ນີ້ກໍເປັນໜຶ່ງໃນສະຕິປະຖານໄດ້ຄືກັນ. ແຕ່ຕ່າງແຕ່ວ່າເພິ່ນມຸ່ງໝາຍເອົາຫຍັງຕອນນີ້? ຕອນນີ້ເຮົາຮຽນໃນອະທິການຂອງສະມາທິ ແມ່ນບໍ່? ຢ່າລືມເດ້ວ່າເຮົາກຳລັງຮຽນສະມະຖະຢູ່ເດ້. ອະທິການຂອງສະມາທິຕ້ອງເປັນແບບນີ້ ຕ້ອງເປັນອາການແບບນີ້. ຕອນຈະເລີນວິປັດສະນາແທ້ກໍຕ້ອງໃຫ້ເຫັນບໍ່ມີຕົວຕົນບຸກຄົນເຮົາເຂົາ. ແມ້ແຕ່ຂົ່ມໂທສະຍັງຂົ່ມໄດ້ແມ່ນບໍ່? ໃຊ້ກາຍະຄະຕາສະຕິນີ້ຂົ່ມໂທສະໄດ້. ສົມມຸດວ່າພວກເຮົາຊັງຜູ້ໃດຊັງຜູ້ໜຶ່ງນີ້ ໄປແຍກອອກມາເລີຍ ອາການ 32 ແລ້ວເຈົ້າຊັງຜົມລາວຫັ້ນບໍ? ຊັງຂົນບໍ? ເຈົ້າຊັງເລັບລາວຫວາ? ຊັງອາຫານໃໝ່ ຫຼື ຊັງອາຫານເກົ່າລາວ? ຖ້າເຈົ້າຊັງໄປນັ້ນ ເຈົ້າກະປ່ວງ ມັນຈະບອກຕົວເອງເດ້ ໄປຊັງຮອດອາຫານເກົ່າເຂົາ ແມ່ນບໍ່? ຖ້າເຮົາພິຈາລະນາແບບນີ້ໄດ້ ໂອ້ ໂທສະມັນຈະຫຼຸດ. ມັນເປັນສິ່ງທີ່ເຮົາຄວນໃສ່ໃຈ. ຫຼາຍໆຄົນກໍອາໄສຕົວນີ້ແຫຼະແມ່ອອກ ເປັນຖານໃນການຈະເລີນ. ໃຫ້ໄປພິຈາລະນາກະດູກ, ກະດູກເປັນຈັ່ງໃດ? ກະດູກນີ້ ກະດູກ 300 ທ່ອນຕັ້ງຢູ່ແບບໃດ? ສ່ວນໃດແດ່? ສັນຖານເປັນແນວໃດ? ແລ້ວມັນເປັນປະຕິກູນແບບໃດ? ມັນບໍ່ໜ້າພໍໃຈປານໃດ. ພິຈາລະນາແບບນີ້ແລ້ວໆເລົ່າໆນັ້ນແຫຼະ ຈົນກວ່າຄວາມເປັນປະຕິກູນຈະປາກົດ ຈັ່ງຄ່ອຍສາມາດທີ່ຈະຈະເລີນຊານໄດ້. ມັນເຫັນໄປທ້າວນີ້ຍ່າງນັ້ນໄປພ້ອມໝົດຕິ ດຽວນີ້ນີ້. ຄັນເຮົາຫາກສາມາດເຮັດໄດ້ນີ້ເນາະ ແມ້ແຕ່ຂໍ້ໜຶ່ງ ເອົາສົມມຸດຂົນຊະ ເອົາສົມມຸດຜົມນີ້ຊະ ມັນຕັ້ງຢູ່ເທິງໃດຜົມນີ້? ຕັ້ງຢູ່ເທິງຮ່າງກາຍທັງໝົດນີ້ແຫຼະ. ຄັນພິຈາລະນາຮ່າງກາຍນີ້ເປັນສິ່ງທີ່ໝັກໝົມ ເສັ້ນຜົມນີ້ກໍຂຶ້ນມາຈາກສັນຖານທີ່ໝັກໝົມ. ເໝືອນກັບພວກເຮົາໄປເກັບຜັກເນົ່າ ຢູ່ທ່າມກາງຂີ້ຕົມຂີ້ໂຄນທີ່ມີຂີ້ງົວຂີ້ຄວາຍເຕັມຢູ່ຫັ້ນ ເປັນຕາໜ້າຍິນດີບໍ່? ຄັນບໍ່ໜ້າຍິນດີ ມັນກໍບໍ່ຢາກມີອີກນະ ແມ່ນບໍ່? ປານນັ້ນເສີມເອົາ ເສີມເອົາ ອາຈານ ອັນນີ້ອາຫານເສີມ. ເສີມຫຍັງ? ເສີມກາຍນີ້ແຫຼະ. ເສີມໃຫ້ເປັນຫຍັງລະ? ໃຫ້ມັນເປັນປະຕິກູນຄືເກົ່ານີ້ນະ ດຽວນີ້. ນີ້ພວກເຮົາບໍ່ທັນມັນເນາະ. ພວກເຮົາລະພະຍາຍາມເສີມແຕ່ກາຍ ເຮົາບໍ່ຢາກເສີມໃຈ. ເອົາສະຕິສຳປະຊັນຍະມາເສີມໃຈໄດ້ກະໄຄ. ອັນນີ້ອາຈານ ນ້ຳມັນຕັບປາຈາກອົດສະເຕຣເລຍ ເພິ່ນວ່າ ແມ່ນບໍ່? ເສີມເດີອາຈານເດີ ກິນແລ້ວສະໝອງດີ. ເບິ່ງຜູ້ເອົາມາໃຫ້ຍັງເບີຢູ່ເລີຍ. ແມ່ນບໍ່? ບໍ່ໜ້າເຊື່ອຫຍັງວ່າ ໂຄສະນາບໍ່ຖືກ. ໂອ້ ແຕ່ວ່າກໍຮັບໄວ້ໃຫ້ເຂົາໄດ້ບຸນເນາະ ກໍໄປແຈກ ແຈກໝູ່ແຈກພວກໄປ ອ້າວ ຄົນລະໜ້ອຍກໍຍັງດີ. ເຂົາວ່າດີໄດ້ກໍວ່າໄປຕາມເຂົາ ແຕ່ຜູ້ເອົາມາໃຫ້ຍັງເບີຢູ່ນີ້. ຖາມເລື່ອງມື້ວານນີ້ຍັງບໍ່ຈື່ແລ້ວ ບອກວ່າສະໝອງດີເພິ່ນວ່າ. ບາງທີກໍເກີນໄປເດ້ ໂຄສະນາພວກເຮົານີ້. ນ້ຳມັນແຫຼວ ແມ່ເພັງຮູ້ຈັກນ້ຳມັນແຫຼວບໍ່? ນ້ຳມັນແຫຼວກໍຄືເປັນນ້ຳມັນຊະນິດໜຶ່ງທີ່ຢູ່ໃນຮ່າງກາຍນີ້ແຫຼະ ທີ່ມັນບໍ່ໄດ້ເປັນພຸ້ມເປັນພວງຢູ່ ຄືເອີ້ນວ່ານ້ຳມັນແຫຼວ. ວ່າຈັ່ງໃດ? ຄວາມຄິດເຮົາ ບາງໃຈເອົາຈັ່ງຊີ້ ວາງໃຈໄວ້ຜິດ ຄິດແຕ່ບາງທີບໍ່ດີ ເບິ່ງຫຍັງ ເບິ່ງເຮັດຫຍັງກະທຸກວ່າຊັ້ນ ອາຈານ ເພິ່ນຖ້າຟັງຢູ່ວ່າຊັ້ນ. ເປັນຈັ່ງໃດກໍ? ເພິ່ນຖ້າຟັງຢູ່ວ່າ ເຮົາຄວນຄິດແນວໃດເມື່ອຄວາມໂກດເກີດຂຶ້ນ? ອັນທີໜຶ່ງ ເຮົາຄວນຄິດແນວໃດເມື່ອຄວາມຄິດເຮົາວາງໃຈໄວ້ຜິດ? ຄິດແຕ່ທາງບໍ່ດີ ເບິ່ງເຫັນຫຍັງກໍທຸກໃຈໄປໝົດ. ທີ່ຈິງລາວຮູ້ເດ້ ໂດຍ ຖ້າຟັງດູ ເພິ່ນຮູ້ໂຕແລ້ວວ່າເພິ່ນເປັນເນາະ ແຕ່ວ່າບາງທີນີ້ນະ ຮູ້ໂດຍສັນຍາເດ້ ຮູ້ວ່າອັນນີ້ມັນບໍ່ດີ ກໍຍັງຄິດຢູ່. ອາດຕະມາກໍວ່າ ຄືຄົນທີ່ເຂົາຕິດຢານະ ບາງທີເຂົາກໍເລີ່ມຮູ້ແລ້ວແຫຼະວ່າຢາມັນບໍ່ດີ. ພວກກິນກະທ່ອມກໍຄືຊິຮູ້ຢູ່ດອກວ່າກະທ່ອມບໍ່ດີ ແຕ່ວ່າກິນແລ້ວມັນກໍຫຼອກໃຫ້ມ່ວນໜ້ອຍໜຶ່ງເນາະ. ເວລາໂກດເກີດຂຶ້ນຄວນເຮັດແນວໃດ? ໂອ້ ອັນນີ້ຍາກໜ້ອຍໜຶ່ງ. ຄັນມັນຍັງບໍ່ໂກດລະເຮັດລະແມ່ນດີກ່ອນ. ຖ້າໃຫ້ມັນໂກດລະຈັ່ງເຊົາເຮັດນີ້ບໍ່ ຊິຍາກ. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະອົງວ່າແບບນີ້ວ່າ ພິກຂຸທັງຫຼາຍ, ທຳຫ້າປະການເປັນອຸບາຍຖອນຄວາມອາຄາດ. ຄຳວ່າອາຄາດກໍຄືຄຽດແຄ້ນ ໂກດເຄືອງນັ້ນເອງ. ຫ້າປະການມີຫຍັງແດ່? ຄວາມອາຄາດອາໄສບຸກຄົນໃດເກີດຂຶ້ນ ໃຫ້ຈະເລີນເມດຕາໃນບຸກ ປາດຖະໜາດີຕໍ່ເຂົາແມ ມັນກະເຊົາ ເພາະປາດຖະໜາດີເປັນປະຕິປັກຕໍ່. ດຽວນີ້ເຮົາປາດຖະໜາດີໃຫ້ເຂົາບໍ່ໄດ້ ດຽວນີ້ພວກເຮົາກໍເລີຍໂກດ ນຶກເຖິງເຂົາກໍໂກດ ນຶກເຖິງເຂົາກໍໂກດ ເພາະປາດຖະໜາ ແມ່ນບໍ່? ອີກຂໍ້ໜຶ່ງ ພິກຂຸທັງຫຼາຍ, ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ຈະເລີນກະລຸນາໃນບຸກຄົນ. ອີ່ຕົນເຂົາໄດ້ແມ ເຂົາທຸກເດ້ນະ ເຂົາເປັນແບບນັ້ນ ເຂົາເຮັດແບບນັ້ນນີ້ ເຂົາທຸກ ເຂົາທຸກ. ຈະເລີນກະລຸນາກັບເຂົາ. ເມື່ອຈະເລີນກະລຸນາກັບເຂົາ ເຫັນວ່າເຂົາເປັນທຸກຢູ່ ຈະຢາກບຽດບຽນເຂົາເພີ່ມບໍ່? ໄປໂກດເຂົາຊິມີປະໂຫຍດຫຍັງລະ? ໄປຮ້າຍເຂົາຄືນຈະມີປະໂຫຍດຫຍັງລະ? ເມື່ອເຂົາກຳລັງທຸກຢູ່ ຄັນເຮົາເຫັນເຂົາແລ້ວຢາກໃຫ້ເຂົາອອກຈາກທຸກນີ້ ມັນກະບໍ່ອັນນັ້ນ ແມ່ນບໍ່? ພິກຂຸທັງຫຼາຍ, ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ຈະເລີນອຸເບກຂາໃນບຸກ ປາກົດວ່າຖິ້ມມຸທິຕາ. ບໍ່ໄດ້ເວົ້າເລື່ອງມຸທິຕາໄວ້ໃນພົມວິຫານສີ່ນີ້ ເອົາແຄ່ສາມ ເພາະບໍ່ສາມາດຍິນດີກັບເຂົາໄດ້ດອກ ຄົນທີ່ເຮົາໂກດຫັ້ນ ແມ່ນບໍ່? ຍິນດີໄດ້ຍາກ. ໄດ້ຍິນຊື່ ຊື່ກໍ ໂອ້ຍ ອີກແລ້ວຫວານີ້ ເນາະ. ມັນຄືວ່າໄດ້ຍິນຊື່ແລ້ວ ມັນຄືແໜ້ນຫົວໃຈເຂົ້າແລ້ວຫັ້ນນະ. ບໍ່ຈຳເປັນຕ້ອງມາເຫັນ ແຄ່ໄດ້ຍິນຊື່. ຄັນຊັ້ນມຸທິຕາບໍ່ໄດ້ ຕ້ອງອຸເບກຂາ ວາງໃຈເປັນກາງໆ ບໍ່ນ້ອມໄປໃນຮັກ ບໍ່ນ້ອມໄປໃນຊັງ. ໄອ້ສາມຂໍ້ນີ້ນະ ເໝືອນຈະເຮັດໄດ້ເດ້ ແຕ່ຍາກເຕີບ ຄັນໂກດເກີດຂຶ້ນແລ້ວນີ້ນະ. ພະອົງໄດ້ບອກຂໍ້ທີສີ່ວ່າ ພິກຂຸທັງຫຼາຍ, ຄວາມໂກດອາໄສບຸກຄົນໃດເກີດຂຶ້ນ, ຄວາມອາຄາດອາໄສບຸກຄົນໃດເກີດຂຶ້ນ, ຄວນບໍ່ໃສ່ໃຈໃນບຸກຄົນນັ້ນ. ອັນນີ້ງ່າຍກວ່າ. ຄັນເຈົ້າໂກດຜູ້ນີ້ ເຈົ້າກໍບໍ່ຕ້ອງຄິດຮອດລາວ, ກໍໄປຄິດແນວອື່ນ. ອັນນີ້ຄືກັນນີ້ນະ, ຮູ້ຢູ່ວ່າໂກດ, ເຫັນຜູ້ນັ້ນກໍໂກດ, ເຫັນອັນນີ້ກໍໂກດ, ໄປຄິດຫາເລື່ອງອື່ນພຸ້ນ. ເລື່ອງດີໆມີຕັ້ງຫຼວງຫຼາຍ ແມ່ນບໍ່? ມັນກໍເຊົາໂກດ. ບໍ່ແມ່ນເຈົ້າໂກດຜູ້ນັ້ນແຫຼະ ເຈົ້າແຮ່ງໄປຄິດແຕ່ບຸກຄົນນັ້ນ, ເອົາຮູບເຂົາມາເບິ່ງເລື້ອຍໆ ມັນກໍຕາຍແລ້ວເວີຍ. ສ່ອງແຕ່ເຟສບຸກໝູ່. ເບິ່ງດູ ມັນໄປເຮັດອີ່ຫຍັງແດ່ມື້ນີ້ນະ ເພິ່ນວ່າ. ໂອ້ ມັນກໍເພີ່ມເທົ່ານັ້ນແຫຼະດຽວນີ້ເນາະ. ສະແດງວ່າບໍ່ໄດ້ເນາະ, ຕ້ອງບໍ່ໃສ່ໃຈໃນບຸກ. ຄັນສີ່ຢ່າງນີ້ຍັງບໍ່ໄດ້ຢູ່ເດີ ເພິ່ນວ່າ. ພິກຂຸທັງຫຼາຍ, ຄວາມອາຄາດອາໄສບຸກຄົນໃດເກີດຂຶ້ນ, ໃຫ້ພິຈາລະນາວ່າ ສັດທັງຫຼາຍມີກຳເປັນຂອງຂອງ ມີກຳເປັນຜູ້ໃຫ້ເກີດຜົນ, ເປັນແດນເກີດ, ເປັນເຜົ່າພັນ, ເປັນທີ່ເພິ່ງອາໄສ. ໃຜເຮັດກຳອັນໃດໄວ້, ເຂົາຜູ້ນັ້ນເທົ່ານັ້ນຈະຕ້ອງສະເຫວີຍຜົນຂອງກຳນັ້ນເອງ. ອ້າວ ຄັນລາວເຮັດບໍ່ດີກັບເຮົາກໍຕາມ, ບໍ່ດີກັບຜູ້ອື່ນກໍຕາມ, ລາວຕ້ອງສະເຫວີຍຜົນຂອງລາວຄືກັນ. ຄັນເຮົາຄິດບໍ່ດີ, ເວົ້າບໍ່ດີ, ເຮັດບໍ່ດີກັບຜູ້ໃດ, ເຮົາກໍຕ້ອງສະເຫວີຍຜົນຂອງເຮົາ. ໃນເມື່ອຕ່າງຄົນຕ່າງເຮັດ, ຕ່າງຄົນຕ່າງສະເຫວີຍຜົນຂອງກຳຊົ່ວກັນເອງ, ຈະມີປະໂຫຍດຫຍັງລະທີ່ເຮົາຈະຕ້ອງໄປໂກດເຂົາ? ເພາະເຮົາໂກດ, ເຮົາທຸກກ່ອນແລ້ວແມ່ນບໍ່? ແລ້ວມັນຈະສົ່ງຜົນອັນເປັນທຸກໃຫ້ເຮົາໃນອະນາຄົດ. ນີ້ແຫຼະ ທຳຫ້າປະການນີ້ເປັນອຸບາຍຖອນຄວາມອາຄາດ. ອັນນີ້ມາໃນພະສູດແບບນີ້. ແຕ່ວ່າການທີ່ເຮົາຈະໄປເຮັດຕອນນັ້ນນະ ມັນຍາກ, ມັນລຳບາກເດ້ແມ່ອອກ. ຄັນເຮົາເຮັດຢູ່ດຸໆ ພິຈາລະນາເມດຕາດຸໆນີ້ນະ, ຈະເລີນເມດຕາດຸໆ, ມັນເກີດຂຶ້ນໄດ້ຍາກ, ແຕ່ມັນເກີດຂຶ້ນແລ້ວກໍຕ້ອງຫາອຸບາຍ. ສະນັ້ນ ໃນອະທິການຂອງການຈະເລີນກຳມະຖານໝວດເມດຕານີ້ ເຮົາຈະອະທິບາຍໃນຕໍ່ໜ້ານີ້. ເພິ່ນຈະເວົ້າເລື່ອງຂອງອຸບາຍໃນການລະຄວາມໂກດ. ເມື່ອກີ້ນີ້ກໍແມ່ນ ເມື່ອກີ້ນີ້ນະ ແມ້ແຕ່ການພິຈາລະນາເຂົາອອກເປັນ 32 ປະການ ແຕ່ໄປໃຈ້ວ່າເຈົ້າໂກດຫຍັງ? ໂກດຜົມເຂົາບໍ? ໂກດຂົນເຂົາບໍ? ໂກດເລັບເຂົາບໍ? ໂກດກະດູກ ໂກດໜັງບໍ? ໂກດຊີ້ນ ໂກດເອັນ ໂກດອີ່ຫຍັງເຂົາ? ໄປໂກດບ່ອນໃດເຂົາ? ກໍຍັງມີອຸບາຍໃນການລະໂກດ. ໄປໂກດຄິ້ວເຂົາ ໂອ້ ຫຍຸ້ງເລີຍໂຕເນີ້ຍ. ມີຄູບາ ມີອັນ ພໍ່ອອກ ຄູບາອົງໜຶ່ງ ອັນມື້ວານນີ້ແຫຼະ ອາຈານ ອາຈານກະແຖຄິ້ວຊະ ບໍ່ຄືນະ ຂ້ານ້ອຍລະເບິ່ງບໍ່ໄດ້ນະ ເພິ່ນວ່າ. ໂກດເຮົາແຫຼະ ທັງໆທີ່ຄິ້ວກໍຢູ່ໜ້າຜາກເຮົາພີ້ເດ້ ໄປໂກດເລີຍ. ແທນທີ່ເຂົາຟັງທຳຫັ້ນເນາະ ໄລຟ໌ສົດເປັນຊົ່ວໂມງເຄິ່ງອະ ແຕ່ວ່າໄປເບິ່ງແຕ່ຄິ້ວອັນນັ້ນ ອັນຕອບບັນຫາທຳມະຕັ້ງຫຼວງຫຼາຍ ບໍ່ໄດ້ຈັກໜ້ອຍເລີຍ. ຕາຍ ໄປເບິ່ງຮອດເປັນເຄິ່ງ ຊົ່ວໂມງເຄິ່ງເບິ່ງແມ ບໍ່ທຳມະດາ ບໍ່ທຳມະດາ. ຄຸງຕາ ຄຸງຕາ ແມ່ນໆ. ໂດຍສະເພາະແຖໃໝ່ໆເນາະ ແນວນີ້ແຫຼະ ອຸບາຍນະ. ບາງເທື່ອຕ້ອງແຍກເປັນທາດສີ່. ຄັນແຍກເປັນທາດສີ່ກະ ເຈົ້າໂກດອີ່ຫຍັງ? ເຈົ້າໂກດທາດດິນເຂົາ ໂກດທາດນ້ຳເຂົາບໍ? ໂກດທາດລົມບໍ? ຫຼືໂກດທາດໄຟ? ບາງທີກໍຕ້ອງເປັນແບບນີ້. ພໍ່ກໍຕ້ອງນຶກເຖິງພະໂພທິສັດເດ້. ນຶກເຖິງພະໂພທິສັດຕອນເປັນຂັນຕິວາທີ ເຄີຍໄດ້ຍິນບໍ່? ຂັນຕິວາທີດາບົດນະ. ພະພຸດທະເຈົ້າຂອງເຮົາສະເຫວີຍພະຊາດເປັນຂັນຕິວາທີດາບົດແມ່ນ. ປາກົດວ່າເພິ່ນຈະເລີນຂັນຕິບາລະມີເນາະ ຊາດນັ້ນຫັ້ນນະ. ພະລາຊາພະອົງໜຶ່ງຊື່ວ່າພະເຈົ້າກະລາປຸ ບາງຄຳພີກໍເອີ້ນວ່າກະລາພຸ. ພະເຈົ້າກະລາປຸນີ້ນະ ເພິ່ນກໍເມົາໄປ ເມົາໄປ ເມົາກໍໄປກັບນາງສະໜົມໄປສວນ ຫົວໄປແລ້ວເນາະ ເມົາແຮງໄປຮອດສວນ ພັກຜ່ອນຈັກໜ້ອຍ ຫຼັບ. ພວກນາງສະໜົມໄດ້ໂອກາດແລ້ວ ດົນໆຈັ່ງໄດ້ມາສວນເທື່ອໜຶ່ງ ກໍພາກັນໄປທ່ຽວເກັບດອກໄມ້ຕາມພາສາຜູ້ຍິງແມ່ນບໍ່ລະ? ພະໂພທິສັດໄປນັ່ງເຂົ້າຊານຢູ່ຫັ້ນ ໄປພວກນາງອັນນີ້ ເອົ້າ ສະມະນະພາມ ກາບຈັກໜ້ອຍກ່ອນ. ພໍໄປກາບເນາະ ພະລາຊາທາງພຸ້ນຕື່ນ ບາດນີ້ຮູ້ເມື່ອຂຶ້ນມາ ມີນາງສະໜົມຄົນດຽວນັ່ງເຝົ້າຢູ່ ກໍເລີຍເອີ້ນຖາມ ພວກນັ້ນໄປໃສ? ໂອ້ຍ ໄປນັ່ງເຝົ້າລືສີຕົນນັ້ນຢູ່ ວ່າຊັ້ນ. ອ້າ ມຶງໂກດອະ ໄປເອົາເຂົາມາເປັນນຳເບີວັນກ່ອນຂ້ອຍໄດ້ຈັ່ງໃດ? ຂ້ອຍນີ້ຕົວະລ້ຽງເກືອພວກເຈົ້າທຸກຢ່າງ ພວກເຈົ້າມີຍ້ອນຂ້ອຍນີ້ ເປັນຫຍັງຄືໄປກາບສະມະນະອົງນັ້ນ? ຄວາມຄິດດີເກີດຂຶ້ນບໍ່ໄດ້ເລີຍ. ແທນທີ່ຈະ ໂອ້ ດີເນາະ ພວກນີ້ເນາະ ກໍຍັງຮູ້ເຮັດບຸນກຸສົນເດ້. ບໍ່ ມັນຄິດບໍ່ໄດ້. ລຸກຂຶ້ນມາ ຍ່າງເຂົ້າໄປໃສ່ເລີຍເດ້ ແມ່ນບໍ່? ຮ້າຍເລີຍ. ທ່ານສະມະນະ ທ່ານລືສີ ທ່ານມີປົກກະຕິກ່າວແນວໃດເກາະດຽວນີ້? ເຮົາມີປົກກະຕິກ່າວຄວາມອົດ ກ່າວຂັນຕິ ວ່າຊັ້ນ. ຄວາມອົດທົນມັນຢູ່ໃສ? ເບິ່ງ ຂ້ອຍຊິລອງເບິ່ງ ເພິ່ນວ່າ. ເອີ້ນເພັດຊະຄາດມາ ຕັດປາກ ມັນຢູ່ປາກນີ້ບໍ? ຕັດດັງ ຕັດຫູໄປນີ້ນະ ມັນຢູ່ນີ້ບໍ? ເພິ່ນກໍເຊີຍ. ເຈົ້າກ່າວວ່າຈັ່ງໃດ? ຂ້ອຍສັນລະເສີນ. ຕັດປາກ ຕັດດັງ ຕັດຫູກໍແລ້ວ ຕັດຕີນ ຕັດມືກໍແລ້ວ ມັນຢູ່ນີ້ບໍ ຄວາມອົດທົນນີ້ນະ? ບໍ່ໂກດຈັກໜ້ອຍເລີຍ. ເຮົາມັນຊິໄປໄດ້ ເຮົາເນາະ ຍັງບໍ່ທັນໄດ້ເຮັດຫຍັງຊ້ຳນາ ຍ່າງກາຍຊື່ບໍ່ລົມນຳ ມັນຍັງໂກດພໍແຮງແລ້ວນີ້ນະ ແມ່ນບໍ່? ໂກດ. ແຕ່ອັນນີ້ນີ້ຕັດມືຕັດແຂນກໍແລ້ວ ເຫຼືອໃຈພະເຈົ້າກະລາປຸນີ້ ໂດດຂຶ້ນຢຽບເລີຍ ໂດດຂຶ້ນເອົາເຂົ່າທັງ ຕຶ້ມລົງໃສ່ໜ້າເອິກນີ້ ເລືອດພຸ່ງອອກຈາກປາກເລີຍ. ຍ່າງໜີ. ລືສີຮູ້ວ່າເພິ່ນນີ້ມີລິດເດ້ເນາະ ຂໍອະໄພ ພວກອາມາດຮູ້ວ່າລືສີນີ້ມີລິດ ເຂົ້າໄປຫາເລີຍ ທ່ານຜູ້ຈະເລີນ ຊາວບ້ານຊາວເມືອງບໍ່ໄດ້ທຳຮ້າຍທ່ານເດ້. ຄັນທ່ານຊິເຮັດບ້ານເມືອງໃຫ້ພິນາດ ກໍຢ່າໄປເຮັດເດີ ເຮັດແຕ່ພະລາຊາໃຫ້ພິນາດຜູ້ດຽວເດ້. ພະລາຊາເດ້ເປັນຜູ້ເຮັດນະ. ລະຫວ່າງໃດລະຂັນຕິວ່າ ພະລາຊາພະອົງຕັດຫູ ຕັດດັງ ຕັດປາກຂ້ອຍ ຕັດມື ຕັດແຂນ ຕັດຂາຂ້ອຍ ໂດດຢຽບໜ້າເອິກຂ້ອຍນີ້ລົງ ຂໍພະລາຊາຈົ່ງມີ. ເຮົາອ່ານແລ້ວນ້ຳຕາຊຶມ. ໃຈເຮົາມັນຄືບໍ່ໄດ້ຈັກໜ້ອຍເລີຍ. ໄອ້ເຮົາຢາກເປັນຄືເພິ່ນ ແຕ່ມັນເຮັດບໍ່ໄດ້ຫັ້ນນະ. ເປັນຈັ່ງໃດບາດນີ້? ແຜ່ນດິນໃຫຍ່ບໍ່ສາມາດຮອງຮັບ. ແຍກແຜ່ນດິນອອກ ແຜ່ນດິນດູດພະເທວະທັດ ອະດີດຊາດພະເທວະທັດໄດ໋ ພະເຈົ້າກະລາປຸນີ້ ດູດລົງເລີຍ ໄຟນະລົກກະໄໝ້ຕາຍ ຕົກນະລົກ. ທ່ານນຶກເຖິງພະໂພທິສັດ ທ່ານຫັນ ເຮົາບອກວ່າເຮົາເປັນສາວົກສາ ມັນກະຕຸ້ນເຕືອນເຮົາແມ່ນບໍ່? ອ້າວ ບໍ່ໄດ້ຫຼາຍ ມັນກະຕ້ອງໄດ້ໜ້ອຍໜຶ່ງແຫຼະ ທີ່ມັນຫຼຸດລົງໄດ້ ແມ່ນບໍ່? ຖ້າເຮົາພິຈາລະນາດຸໆເດ ບາດນີ້ ຫຼາຍຊາດໃດ໋ທີ່ພະພຸດທະເຈົ້າຖືກບຽດບຽນ ພູລິທັດແມ່ນບໍ່? ຂໍໃຫ້ອາຈານສຸພົນເທດເລື່ອງພູລິທັດເດີ. ເລື່ອງພະພູລິທັດນັ້ນນະ ອັນນັ້ນກະຖືກພວກໝໍງູເຮັດເອົາແທ້ວ່າພະຍານາກມີລິດນະ ບໍ່ຕອບໂຕ້ຈ້າ. ເພິ່ນຈະເລີນຄວາມອົດທົນ ເພິ່ນຮັກສາສິນຂອງເພິ່ນໃຫ້ເຄັ່ງຄັດ ເຖິງຂ້າໃຫ້ຕາຍຂ້ອຍກໍບໍ່ຍອມປານນັ້ນ. ຄັນນຶກເຖິງພະໂພທິສັດ ເຮົາຈະລະຄວາມໂກດ ແຕ່ບາງເທື່ອບໍ່ຫາຍ ຕ້ອງແບ່ງ ຕັງຜູ້ນີ້ແຮງ ເອົາໄປໃຫ້. ເຄີຍໄດ້ຍິນບໍ່ ເພິ່ນເວົ້າວ່າ ອະທັນຕະທະມະນັງທານັງ ອະທານັງທັນຕະທູສະນັງ ທາເນນະປິຍະວາເຈນະ ໂອນະມັນຕິ. ການໃຫ້ເປັນການຝຶກຈິດ ການບໍ່ໃຫ້ເປັນການປະທຸດສະຮ້າຍຈິດທີ່ຝຶກດີແລ້ວ. ໃຈຂອງຄົນຜູ້ໃຫ້ກໍຕາມ ຜູ້ຮັບກໍຕາມ ຍ່ອມໂອນອ່ອນ ຍ່ອມນ້ອມລົງ ເພາະການໃຫ້ນັ້ນ ແລະ ເພາະການກ່າວຄຳເວົ້າ. ຄັນເຮົາເວົ້າແຕ່ຄຳເວົ້າທີ່ອ່ອນຫວານ ແບ່ງປັນ ເຖິງເຮົາຊັງປານໃດກໍຕາມຜູ້ນີ້ນີ້ນະ ໃຈເຮົາກໍຈະຄ່ອຍໆ ແລະ ເຂົາເອງຄືກັນ ເຂົາຊັງເຮົາຢູ່ກໍຕາມ ມັນກໍຈະຄ່ອຍໆ. ມີອຸບາຍອີກຫຼາຍໃນການທີ່ຈະຈະເລີນນີ້ເນາະ ແຕ່ວ່າໃນຂະນະທີ່ເຮົາໂກດຢູ່ ເຮົາລະຈະໄປເຮັດເລີຍນີ້ມັນຍາກ ໜ້າກໍຍັງບໍ່ຢາກເບິ່ງ ສຽງກໍຍັງບໍ່ຢາກໄດ້ຍິນແລ້ວແມ່ນບໍ່? ມັນເຮັດໄດ້ຍາກ. ຄັນຊັ້ນເຮົາຕ້ອງເຮັດແຕ່ຕອນນີ້ແຫຼະ. ອັນສ່ວນທີ່ຄິດບໍ່ດີບາດນີ້ ຄັນຮູ້ວ່າຕົວເອງຄິດບໍ່ດີ ຄິດແນວດີຊະ ງ່າຍຢູ່ເດ້. ມັນເປັນອີ່ຫຍັງກໍຄືຄິດບໍ່ດີ? ເຂົາຖາມວ່າຈັ່ງໃດເກາະ? ຄິດແຕ່ທາງທີ່ບໍ່ດີເປັນຈັ່ງໃດ? ກໍຄືອັນ ບາງຄົນນະແມ່ນ ຄົນບາງຄົນກິນເຫຼົ້າບໍ່ເປັນ ຄົນບາງຄົນກິນເຫຼົ້າບໍ່ເປັນ ຝຶກເທື່ອໜຶ່ງ ເທື່ອສອງ ຝຶກເທື່ອສາມ ປ້າ ເກັ່ງຂະໜາດເລີຍ ເກັ່ງຂະໜາດບາດນີ້. ຍ້ອນຫຍັງມັນຈຶ່ງເກັ່ງຫັ້ນນະ? ຝຶກ. ອັນນີ້ຄືກັນ ເຈົ້າຝຶກຄິດບໍ່ດີມາດົນແລ້ວ ເຈົ້າຈະບໍ່ໃຫ້ເຈົ້າຄິດບໍ່ດີ ມັນເປັນ ເຈົ້າຕ້ອງຝຶກຄິດດີ. ຢ່າປ່ອຍໃຫ້ມັນຄິດແຕ່ແນວບໍ່ດີ ຝຶກຄິດດີ ຝຶກເດ້ ຕ້ອງໄດ້ຝຶກຂະໜາດໃດ. ໂດຍສະເພາະພະສົງເຂົາເຈົ້ານີ້ ອອກບວດກໍເພື່ອ ອອກບວດເພື່ອຝຶກຄິດດີ ເພື່ອຫຍັງ? ເພື່ອໃຫ້ຄຳເວົ້າດີ ການກະທຳດີຕາມມາ. ຕ້ອງຝຶກໝົດ ພໍ່ແມ່ອອກ ພໍ່ແມ່ອອກເອີຍ ມັນບໍ່ໄດ້ມີຜູ້ໃດດີມາແຕ່ເດີມດອກ. ຫາໄດ້ຍາກໄອ້ຄົນທີ່ດີມາ ອາດຈະສ່ວນຫຼາຍກໍ ໂອ້ ພໍແຮງ ເບິ່ງແຕ່ລະຄົນ ເບິ່ງປາກກໍຮູ້ດອກ ດ່າເກັ່ງພໍສົມຄວນແຕ່ລະຄົນນະ ແຕ່ວ່າໄປຝຶກມາຈັ່ງໃດ ຄືວ່າເກັ່ງຂະໜາດນັ້ນ ໂດຍສະເພາະແມ່ອອກນ້ອຍນະ ແມ່ອອກນ້ອຍເນາະ. ຖາມອອກມອງເບິ່ງໂລດ ອອກມອງເຫັນລິດແລ້ວວ່າຊັ້ນ. ອັນໃດກໍຕາມເດີຍາດໂຍມເດີ ທີ່ເຮົາຝຶກມາດົນມັນກໍເປັນແບບນີ້. ເຮົາຝຶກຄິດບໍ່ດີມາດົນ ມັນກໍລຶ້ງໃນການຄິດບໍ່ ເສບແນວນັ້ນມາເດ້ ເຫັນອີ່ຫຍັງໜ້ອຍໜຶ່ງ ຟັງອີ່ຫຍັງໜ້ອຍໜຶ່ງ ມັນກໍນ້ອມເຂົ້າໄປຫາແຕ່ລັອກເດີມລັອກເກົ່າຂອງຕົວເອງ. ຕ້ອງມາຝຶກ ໄອ້ການຝຶກຄິດດີກໍແນວນີ້ແຫຼະ ຝຶກຢູ່ກັບປັດຈຸບັນ ຝຶກຢູ່ກັບປັດຈຸບັນ ເຫັນປະໂຫຍດຫຼາຍໆທາງ ອີ່ຫຍັງຕ່າງໆ ເປັນຕົ້ນ. ພໍເຂົ້າໃຈເນາະ? ຜູ້ຖາມບໍ່ຮູ້ວ່າຟັງຢູ່ຫຼືບໍ່ນີ້? ສະນັ້ນ ອາການ 32 ນີ້ນະ ໃຫ້ສາທະຍາຍເດີ. ລອງເບິ່ງ ເກສາ ໂລມາ ນະຂາ ທັນຕາ ຕະໂຈ ເອົາຫ້າກ່ອນ ຕະໂຈ ທັນຕາ ນະຂາ ໂລມາ ເກສາ ເກສາ ໂລມາ ນະຂາ ທັນຕາ ຕະໂຈ ເອົາໄປເອົາມານີ້ຊ້ຳສອງແລ້ວ. ຕໍ່ໄປບາດນີ້ ມັງສັງ ນະຫາຣູ ອັດຖິ ອັດຖິ ມິນຊັງ ວັກກັງ ແລ້ວກະຖອຍກັບໄປ ຖອຍກັບໄປ ຖອຍກັບ ຈົນຊ້ຳສອງ ດ້ວຍການສາທະຍາຍກ່ອນເດ້. ໄດ້ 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 ພາສາລາວກໍໄດ້ ເອົາຈົນຊ້ຳສອງ. ແມ່ນໆໆ ຄັນເຮົາລະລຶກເຖິງນີ້ ມັນກຳຈັດຄວາມຟຸ້ງຊ່ານ. ຈຸດມຸ່ງໝາຍຂອງການສາທະຍາຍກໍຄື ໄອ້ສາທະຍາຍນີ້ນະ ເບື້ອງຕົ້ນອອກສຽງກ່ອນເດ້ ອອກສຽງຈົນຊ່ຳຊອງແລ້ວຄ່ອຍລະລຶກໃນໃຈ. ກໍໄດ້ ແຕ່ວ່າບໍ່ເປັນລຳດັບ. ຄັນວ່າມັນເປັນລຳດັບເລີຍລະດີ. ແຕ່ເຖິງຈັ່ງໃດກໍຕາມລະ ໃຫ້ມັນຊ່ຳຊອງ ໃຫ້ມັນຊ່ຳຊອງແບບເກົ່າຫັ້ນນະ ມັນຈັ່ງຄ່ອຍສາມາດ ຫຼາຍໆເທື່ອ ຫຼາຍໆລອບ ມັນຈະເຫັນກວມລວມໄດ້ເນາະ. ແຕ່ວ່າຕາມລຳດັບຂອງພະບາລີນີ້ ເພິ່ນຈະໃຊ້ແບບນີ້. ອັນນີ້ເອີ້ນວ່າການຈະເລີນກາຍະຄະຕາສະຕິເນາະ. ເບື້ອງຕົ້ນສາທະຍາຍ ສາທະຍາຍຊ່ຳຊອງແລ້ວລະລຶກໃນໃຈ ລະລຶກໃນໃຈແລ້ວພະຍາຍາມເຫັນສີສັນຖານຂອງມັນ. ຜົມສີໃດ ແຂ້ວສີໃດ ເລັບສີໃດ ຊີ້ນສີໃດ ເອັນສີໃດ ກະດູກສີໃດ ມັນສັນຖານມັນຕັ້ງຢູ່ໃສເດ? ມີກິ່ນແນວໃດ? ໂອກາດທີ່ຕັ້ງຂອງມັນເນາະ ໜ້າຈະພໍເຂົ້າໃຈເນາະ. ເອົາ ຖາມບາດນີ້ ເວລາຈະເລີນກາຍະຄະຕາສະຕິລະ ກາຍະຄະຕາສະຕິຄືຫຍັງບາດນີ້? ກາຍະຄະຕາສະຕິ ໂຕສະຕິແມ່ນບໍ່? ໂຕສະຕິນີ້ແຫຼະທີ່ໄປລະລຶກໃນກາຍ. ຖາມວ່າສະຕິນີ້ຄືຫຍັງບາດນີ້? ກໍເປັນສັງຂາລະທຳຢ່າງໜຶ່ງ ເວລາເກີດຂຶ້ນຕ້ອງຂຶ້ນພ້ອມກັບສຳປະຍຸດ ສຳປະຍຸດຕະທຳ ເວທະນາ ສັນຍາ ສັງຂານ ອື່ນ ວິນຍານ. ຕັ້ງອາໄສໃສ? ຕັ້ງອາໄສຫະທະຍະວັດຖຸ. ຕັ້ງອາໄສຫະທະຍະວັດຖຸ ເກີດຂຶ້ນ ຕັ້ງຢູ່ ດັບໄປຂອງມັນແບບນີ້ແຫຼະ. ບໍ່ທ່ຽງ ເປັນທຸກ ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ບັງຄັບບັນຊາ. ການໃສ່ໃຈແບບນີ້ເລື້ອຍໆນີ້ແຫຼະ ມັນກໍເປັນເຫດໃຫ້ເບື່ອໜ່າຍ ຄາຍກຳໜັດ ແລ້ວກໍຈິດກໍຫຼຸດພົ້ນໄດ້. ຈົບກາຍະຄະຕາສະຕິ. ມີພໍ່ອອກໜຶ່ງ ເພິ່ນໄປປະຕິບັດແບບນີ້ແຫຼະ ປະຕິບັດໄປ ປະຕິບັດໄປ 10 ປີ. ພວກເຮົາປະຕິບັດທຳມາຈັກປີແລ້ວແມ່ເພິ່ນ? ອັນນີ້ 30 ປີ. ໃນບັນດາ 30 ປີນັ້ນ ບໍ່ເຄີຍຖິ້ມກຳມະຖານເລີຍ. ແຕ່ວ່າອຸປະນິໄສມັນບໍ່ແມ່ນອຸປະນິໄສຄົນວັດ ລາວກໍເລີຍມາຄຽດຕ່ຳຄ້ອຍນ້ອຍໃຈ ຕາຍ ປະຕິບັດມາຕັ້ງ ກໍບໍ່ໄດ້ຫຍັງເລີຍ. ນິມິດຂອງສະມາທິກໍບໍ່ປາກົດ, ທານກໍບໍ່ໄດ້, ອີ່ຫຍັງກໍບໍ່ໄດ້ 30 ປີ. ສົງໄສຄຳສອນໃນທາງພຸດທະສາສະໜານຳອອກຈາກທຸກບໍ່ໄດ້ດອກ. ສາທິດຖິເກີດ ຕາຍຈ້ອຍ, ຕາຍໃນຂະນະມິດສາທິດຖິເກີດ ໄປເກີດເປັນຈໍລະເຂ້. ຂາດທຶນເນາະ, ເອີ້ນວ່າຂາດທຶນບໍ່? ຄວາມຈິງແລ້ວມັນເອີ້ນວ່າຂາດຊື່ໆ ແຕ່ວ່າມັນບໍ່ໜ້າຈະຂາດ, ເພາະຈັ່ງໃດກໍຕາມເປັນຂອງລາວຢູ່ແລ້ວ 30 ປີ. ລາວບໍ່ບັນລຸຊາດນີ້ກໍຢ່າ, ແຕ່ວ່າຊາດຕໍ່ໄປນີ້ ກໍຊິໄວເຕີບຫັ້ນນະ, ໄວເຕີບແລ້ວ, ເປັນໄປໄດ້ຮຽບຮ້ອຍແລ້ວ. ເຮົາຄືກັນເດ້ ເຮັດບຸນຂະໜາດເລີຍ ຊາດນີ້ເກີດວ່າຕອນໃກ້ຕາຍ ໃຈບໍ່ດີ ຕາຍຊະໄປອະບາຍ. ແຕ່ບໍ່ໄດ້ໝາຍຄວາມວ່າສິ່ງທີ່ເຮົາເຮັດທັງໝົດ ມັນກໍເປັນອຸປະນິໄສເຮົາຢູ່ແລ້ວ. ພົ້ນຈາກຕົວນັ້ນມາປຶບ ບັນລຸທຳກໍຫຼາຍ. ຮູ້ຈັກພະໂມກຄັນລານະບໍ່? ພະໂມກຄັນລານະນີ້ໄປຂ້າແມ່ຂ້າພໍ່ ຕົກນະລົກບໍ່ແມ່ນທຳມະດາເດ້. ຖືກຄົນຂ້າຕາຍນີ້ຫຼາຍຮ້ອຍຊາດ, ແຕ່ສຸດທ້າຍມາບັນລຸເປັນອະລະຫັນ. ເອົ້າ ອຸປະນິໄສເພິ່ນສັ່ງສົມ ມັນບໍ່ໄດ້ໝົດໄປດອກ, ແຕ່ວ່າມັນວັດກັນຢູ່ຕອນໃກ້ຕາຍ. ເຈົ້າເຮັດດີປານໃດກໍຕາມ ຕອນໃກ້ຕາຍໃຈບໍ່ສະບາຍ. ຕົງກັນຂ້າມບາດນີ້ ໂອ້ ພໍ່ຕູ້ນີ້ຈະແມ່ນຂີ້ຮ້າຍຫຼາຍ, ບໍ່ເຂົ້າວັດຟັງທຳ ບໍ່ເຮັດຫຍັງເລີຍ, ຕອນໃກ້ຕາຍ ເອົ້າ ເຮົາໄປຄິດດີໄດ້ໜ້ອຍໜຶ່ງ, ຕາຍແລ້ວໄປສະຫວັນກໍມີ. ເຫັນບໍ່ ນາຍໂຄຄາດ ຂໍອະໄພ ໂຈນເຄົ້າແດງເນາະ ເປັນເພັດຊະຄາດ ຂ້າຄົນມາຕັ້ງວ່າຫຼາຍສິບປີ ວ່າສຸດທ້າຍໄປສະຫວັນໄດ້ເບິ່ງແມ. ຍັງວ່າເດີ ອັນນີ້ກໍໄດ້. ເຮັດບຸນຫຍັງມາເນາະ ຈັ່ງໄດ້ກັນລະຍານະມິດ? ແນ່ນອນແຫຼະ ກໍຕ້ອງມີຄວາມປາດຖະໜາ ຂໍໃຫ້ໄດ້ພົບກັນລະຍານະມິດ. ຕ່າງແຕ່ວ່າເບື້ອງຕົ້ນນີ້ຖືກປາປະມິດຫ້ອມລ້ອມໂພດ ປາປະມິດຫ້ອມລ້ອມໂພດ ມັນກໍເລີຍບໍ່ໄດ້ອອກຈາກວົງວຽນນັ້ນໄດ້. ຄ້າຍໆອົງຄຸລິມານແຫຼະ ກໍຖືກປາປະມິດຫ້ອມລ້ອມຢູ່ແມ່ນບໍ່? ພຸ້ນ ຈົນວ່າຊິຕາຍແລ້ວ ຕ້ອງຄອຍພຸດທະເຈົ້າໄປອະນຸເຄາະ ຄ່ອຍໄດ້ບັນລຸທຳ. ບັນລຸທຳແລ້ວບໍ່ດົນເພິ່ນກໍເສຍຊີວິດ ອາຍຸສັ້ນ ເພາະວ່າໄປຂ້າເຂົາ. ທັງໆທີ່ເຮັດບໍ່ດີມາແມ່ນບໍ່? ແມ່ນຫຍັງມີຄົນໄປອະນຸເຄາະ? ແສດງວ່າປາດຖະໜາມາດີພໍ ຕ່າງແຕ່ວ່າມັນບໍ່ໄດ້ກັນລະຍານະມິດຕັ້ງແຕ່ຕົ້ນ. ອາດຕະມາກໍຍັງຮູ້ສຶກຂອບໃຈອັນພໍ່ຕູ້ຈານທອງທິບຢູ່ເດ້ນີ້. ບໍ່ຮູ້ວ່າລາວເປັນຈັ່ງໃດແລ້ວ ບໍ່ເຫັນລາວດົນເຕີບແລ້ວເນາະ. ຕອນນັ້ນກະໄດ້ອາໄສລາວເດ້ ໄປຮຽນຊະນາ ລາວກໍເວົ້າແບບລາວຫັ້ນແຫຼະ ສະໄຕລາວຫັ້ນແຫຼະເນາະ. ອັນນີ້ບໍ່ຄັກ ອັນນັ້ນບໍ່ຄັກ ອັນນັ້ນ ອັນນີ້ຈັ່ງຄັກນະ ແບບລາວຫັ້ນແຫຼະໄປ. ກໍເລີຍອາດຕະມາກໍໄປອ່ານໜັງສື ຢ້ານແມ່ນອາຈານ ຢ້ານແມ່ນໜັງສືອາຈານສຸພົນນີ້ແຫຼະຂຽນ ເລື່ອງຂອງປາຕິໂມກອຸໂບສົດວິທີ ເລີຍໄປອ່ານ ອ່ານແລ້ວ ໂອ້ ຮູ້ສຶກສະດຸດໃຈຫັ້ນນະ ຈັ່ງຄ່ອຍຕັດສິນໃຈໄປຮຽນ. ຄັນບໍ່ມີຜູ້ເປັນກັນລະຍານະມິດນີ້ກໍແລ້ວແລ້ວ ຢ່າງໜ້ອຍບໍ່ໄດ້ສອນເຮົາດອກເດ້ ບໍ່ໄດ້ສອນ ບໍ່ໄດ້ແນະນຳບອກກ່າວສິນທຳເຮົາດອກ ແຕ່ວ່າຊັກຊວນໃຫ້ເຮົາໄດ້ມີໂອກາດໄດ້ໄປສຶກສາທຳມະຫັ້ນນະ ມັນກໍຖືວ່າດີເດ້. ຕອນນັ້ນລາວໂຄສະນາອາຈານອຸດອນນີ້ ປ້າ ແນວນີ້ ຂອງປາຕິໂມກນີ້ໄຫຼຈ້ອຍໆ ເພິ່ນວ່າ ແປໄປພ້ອມພຸ້ນເດ້ ເພິ່ນວ່າ. ເພິ່ນກໍບໍ່ເຄີຍຟັງຈັກເທື່ອ ແຕ່ເພິ່ນໂຄສະນາຫັ້ນນະ. ເບິ່ງແມ່ອົງນັ້ນນະ ອົງໄຊຄຳຫັ້ນນະ ຕອນທິດເຈຕອນນັ້ນ ອັນນີ້ອົງນີ້ໄດ໋ ເພິ່ນວ່າ ຂອງປາຕິໂມກນີ້ໄຫຼຈ້ອຍໆເລີຍ ແປພ້ອມ ເພິ່ນວ່າ. ເກັ່ງເດ້ວ່າ ບາດໄປຢູ່ນຳກັນແທ້ໆ ພວກຂ້າໄດ້ຝຶກທ່ອງປາຕິໂມກປານນີ້ວ່າຊັ້ນ. ໂອ້ຍ ພໍ່ຕູ້ອາຈານທອງທິບໂຄສະນາຢ່າງດີເລີຍ. ບາດໄປຖາມ ຖາມກໍຊິເລີ່ມທ່ອງປາຕິໂມກພ້ອມກັບອາດຕະມາໄປຫັ້ນ ເບິ່ງນີ້. ແຕ່ວ່າໂຄສະນາໃຫ້ເຮົາໄປຮຽນໄດ້ ບໍ່ທຳມະດາເລີຍເນາະ. ອາດຕະມາວ່າ ກໍດີໄປ ລາວກໍໄດ້ ເກີນ ເກີນ. ອັນນີ້ ຍ້ອງ ໂອ້ ໄປຍ້ອງຈົນເມື່ອຍແລ້ວ ຕຳຫຼວດມາຫາ ຍ້ອງໄດ້ຈັ່ງໃດບໍ່ອອກ. ຍ້ອງອາດຕະມາໃຫ້ຕຳຫຼວດມາຈັບອາດຕະມາໄດ້ ບໍ່ທຳມະດາ. ມາໄລ່ອາດຕະມານີ້ ບ້ານຕົວເອງສ່ຳໃດນີ້ໄດ໋ ສຸດຍອດເລີຍ ຍັງວ່າ ຕຳຫຼວດມາເບິດເລີຍ ຕຳຫຼວດເມືອງ ຕຳຫຼວດເຂດ ແນວລາວສ້າງຊາດ ມາເລີຍມື້ນັ້ນນະ. ໂອ້ ຄັກຂະໜາດເລີຍວ່າ ບໍ່ຖືກຈັບດອກ ເຂົາມາໄລ່ໃຫ້ໜີ ຂະໜາດຢູ່ບ້ານຕົວເອງ. ແລ້ວກໍເພິ່ນໄປໂຄສະນາເຮົາເດ້ ແລ້ວບັດນີ້ກໍພັດມີປາກົດວ່າຊ່ວງນັ້ນພັດພະມາແຕ່ຫວຽດນາມມາຢ້ຽມນຳ ມັນກໍເລີຍ ໂທດ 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 ເວົ້າ ເວລາເຮົາເວົ້ານະ ມັນມັກມີອັນຜົນກະທົບເນາະ ບາງເທື່ອເຮົາກໍຍ້ອງຜູ້ໃໝ່ ຂົ່ມຜູ້ເກົ່າ ໄປປະມານນັ້ນນະ. ຢູ່ອັນນາແຖນີ້ກະເຄີຍມີເດ້ ແຕ່ເວົ້າປະມານວ່າ ເບິ່ງແດ່ແມ້ ຄູບາອາຈານວັດປ່າເພິ່ນບໍ່ຮັບເງິນເດ້. ພະອົງໜຶ່ງເພິ່ນກຳລັງເດັດເງິນຢູ່ຕົ້ນຢູ່ເລີຍ ເວົ້າຊັ້ນໄປເນາະ. ຫ້ວຍ ເຂົາກໍໄປຫຼິ້ນງານຫັ້ນເດ້ ຫຼິ້ນງານອາດຕະມາ ບໍ່ຫຼິ້ນງານຜູ້ເວົ້າດອກ. ຍົກຂະໂຫຍງໄປເລີຍບາດນີ້ເນາະ. ແຕ່ກໍດີ ດີເດີ້ ອາດຕະມາວ່າດີ ດີທີ່ສະກິດໃຈກັນຫັ້ນນະ. ບາງຄົນກໍບໍ່ໄດ້ເວົ້າມ່ວນປານໃດດອກ ແຕ່ວ່າກໍສະກິດໃຈໃຫ້ຄົນອື່ນໄດ້ປ່ຽນແປງຕົວເອງໄດ້ ອາດຕະມາກໍວ່າດີຢູ່. ແຕ່ຖ້າຫາກພວກເຮົາສາມາດໃຊ້ ເວົ້າໃນສິ່ງທີ່ມັນເປັນປະໂຫຍດພ້ອມ ເວົ້າໃນບໍລິບົດທີ່ມັນເໝາະສົມພ້ອມ ກໍຈະດີຫຼາຍເນາະ. ເອົ້າ ບາງທີນີ້ເຮົາຕ້ອງຄິດແບບນີ້ເດີ້ ພະພຸດທະເຈົ້າບອກໄວ້ແບບນີ້ໄດ໋ວ່າ ຄວນເຫັນຄົນທີ່ນາບຂົ່ມເຮົາເໝືອນກັບຄົນຊີ້ ແລະ ຄວນຄົບເສບຄົນ ເພາະຄົບເສບຄົນເຊັ່ນນີ້ ແຕ່ຄວາມຈະເລີນໂດຍສ່ວນດຽວ. ບໍ່ເຊື່ອມ ເພິ່ນວ່າ ຖ້າຫາກເສບຄົນແບບນີ້ນະ ບາງຄົນເວົ້າບໍ່ມ່ວນ ແຕ່ວ່າແນະນຳແຕ່ແນວສິ່ງທີ່ມັນດີໆ. ສົມມຸດວ່າມີຄົນຈັບໄມ້ແສ້ເຂົ້າມາຫາແມ່ອອກແພ້ວ ແສ້ຟາດເຂົ້າໄປຈັກ 3 ບາດ ເອົາລະແມ່ ກ້ອນເພັດບັກໃຫຍ່ ຄືປ່ອຍໄວ້ຫັ້ນຊື່ໆ. ເປັນໃດແມ່ອອກແພ້ວເປັນຕາໂກດເຂົາ? ອາດຊິມີແດ່ໜ້ອຍໜຶ່ງເນາະ ເບື້ອງຕົ້ນເນາະ ຂອບໃຈເດີ ເພິ່ນວ່າ ບາດສຸດທ້າຍຄືຂອບໃຈເດີເນາະ. ກໍແນວນັ້ນລະຫວາ ຄັນເຂົາຊີ້ຂຸມຊັບໃຫ້. ມາຕໍ່ ມາຕໍ່ ອານາປານະສະຕິ ບາດນີ້ ອານາ ຄືເກົ່າເລີຍເນາະ ມາເບິ່ງຄຳວ່າອານາກັບປານະກ່ອນ. ມັນມາຈາກຄຳວ່າອານະກັບອະປານະ. ອານະນຳ ອະປານະນຳ ຊື່ວ່າອານາປານະ. ສະຕິທີ່ເປັນໄປໃນໂກດທາດ ໂອ້ຍ ຂໍອະໄພ ອັນນີ້ເອົາຖິ້ມ ອາຈານນະພົນເອົາຖິ້ມ. ສະຕິທີ່ເປັນໄປໃນລົມຫາຍໃຈນະເຈົ້າ ມັນປ່ຽນບໍ່ໄດ້ແມ່ອອກນົກ ທີ່ມັນເຂົ້າອັນບັນຍາຍບໍ່ໄດ້. ອັນນີ້ອອກເດີ. ອັນນີ້ໃຫ້ພວກເຮົາເຂົ້າໃຈເອົາເນາະ ອາຈານຈະໄປເລີຍ. ສະຕິທີ່ເປັນໄປໃນລົມຫາຍໃຈເຂົ້າ ລົມຫາຍໃຈອອກນັ້ນແຫຼະ ຊື່ວ່າອານາປານະສະຕິ ອານາປານ ລົມຫາຍໃຈເຂົ້າ ລົມຫາຍໃຈອອກ. ສະຕິທີ່ມີອານາປານະນັ້ນເປັນອາລົມ ຊື່ວ່າອານາປານະສະຕິ ໄດ້ແກ່ສະຕິທີ່ຄອຍລະລຶກລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ ທີ່ກະທົບຢູ່ເທິງປາຍດັງ ຫຼື ທີ່ເໜືອຮິມສົບເທິງປາກ ສົບນີ້ເນາະ. ສະຕິນັ້ນແຫຼະຍ່ອມເປັນໄປພ້ອມກັບຄວາມຮູ້ເຊິ່ງອາລົມ ວ່າເປັນລົມຫາຍໃຈເຂົ້າຍາວ, ວ່າເປັນລົມຫາຍໃຈອອກຍາວ ແລະ ວ່າເປັນລົມຫາຍໃຈເຂົ້າສັ້ນ, ວ່າເປັນລົມຫາຍໃຈອອກສັ້ນ. ຕາມພະບາລີທີ່ວ່າ ທີຄັງອັດສະສັນໂຕ ທີຄັງອັດສະສາມີຕິ ປະຊານາຕິ ແປວ່າ ເມື່ອຫາຍໃຈເຂົ້າຍາວ ກໍຍ່ອມຮູ້ຊັດວ່າຫາຍໃຈເຂົ້າຍາວ ດັ່ງນີ້ເປັນຕົ້ນ. ຄວາມຈິງແລ້ວພະສູດນີ້ຍາວເນາະ ຍາດໂຍມ ນີ້ຍາວ ຍາວຫຼາຍ ແຕ່ວ່າເພິ່ນຍົກຂຶ້ນມາໂຕໜຶ່ງ. ກໍເນື້ອຄວາມແຫ່ງພະບາລີກ່ຽວກັບຈະຕຸກະແລກ ອັນເປັນກາຍານຸປັດສະນາສະຕິປັດຖານ ຄວນຮູ້ທີ່ມາແລ້ວໃນມະຫາສະຕິປັດຖານສູດ ໃນມະຫາສະຕິປັດຖານສູດນີ້ນະ ແລະ ກ່ຽວກັບຈະຕຸກະທັງສີ່ນັ້ນແຫຼະ ອັນເປັນສະຕິປັດຖານສີ່ ຄວນຮູ້ຕາມທີ່ມາແລ້ວໃນເອກະທຳມະສູດ ສ່ວນໂດຍພິດສະດານອະທິບາຍໄວ້ແລ້ວໃນວິສຸດທິມັກ. ອາຈານຜູ້ອະທິບາຍນີ້ນະ ເພິ່ນເອົາຄຳອະທິບາຍຈາກວິສຸດທິມັກມາອະທິບາຍເລື່ອງລາວກ່ຽວກັບອານາປານ. ມີມະຕິທີ່ແຍ່ງກັນໜ້ອຍໜຶ່ງ ເລື່ອງກ່ຽວກັບອານາປານະນີ້ ແຕ່ວ່າສະຫຼຸບແລ້ວກໍຄື ລົມຫາຍໃຈເຂົ້າ ລົມຫາຍໃຈອອກນັ້ນແຫຼະ. ມາເບິ່ງໃນຈະຕຸກະທີ່ເພິ່ນອະທິບາຍໄວ້. ພະພຸດທະເຈົ້າຕັດວ່າ ເຂົາຫາຍໃຈເຂົ້າຍາວກໍຮູ້ວ່າຫາຍໃຈເຂົ້າຍາວ ຫຼືຫາຍໃຈອອກຍາວກໍຮູ້ວ່າຫາຍໃຈອອກຍາວ. ບາງບ່ອນກໍຫາຍໃຈເຂົ້າກ່ອນອອກກ່ອນ ແຕ່ເວົ້າບໍລິບົດ ຫາຍໃຈເຂົ້າສັ້ນ ຫຼືອອກສັ້ນ ກໍຮູ້ວ່າຫາຍໃຈເຂົ້າ. ເຂົາຍ່ອມຮູ້ຕະຫຼອດການກາຍທັງປວງຫາຍໃຈເຂົ້າ, ຮູ້ຕະຫຼອດກາຍທັງປວງຫາຍໃຈອອກ. ສຳນຽກຮູ້ວ່າລະງັບກາຍສັງຂານຫາຍໃຈອອກ, ເຮົາຈະລະງັບກາຍສັງຂານຫາຍໃຈ. ໃນການຈະເລີນອານາປານະສະຕິ ສ່ວນເບື້ອງຕົ້ນເຮົາຕ້ອງຕິດຕາມລົມຫາຍໃຈ. ລົມຫາຍໃຈນີ້ນະ ໄອ້ຄຳວ່າຕິດຕາມນີ້ນະ ບໍ່ໄດ້ໝາຍຄວາມວ່າຈະນຳເຂົ້າ ນຳອອກ ນຳເຂົ້າ ນຳອອກແບບນີ້. ການຈະຮູ້ໄດ້ວ່າມັນຫາຍໃຈເຂົ້າຍາວ ຫຼືອອກຍາວນີ້ ໃຫ້ເບິ່ງທີ່ກະທົບ. ມັນກະທົບບ່ອນໃດ? ເພິ່ນເລີຍບອກວ່າ ເບິ່ງບ່ອນກະທົບທີ່ຮິມສົບດ້ານເໜືອ ຫຼືໂພງດັງ. ມັນຈະຢູ່ບໍລິເວນນີ້ ບໍລິເວນທີ່ມັນກະທົບ. ຄັນມັນກະທົບດົນເອີ້ນວ່າຍາວ, ມັນກະທົບບຶດດຽວເອີ້ນວ່າສັ້ນ. ແຕ່ຫຼາຍໆຄົນພະຍາຍາມເຮັດຂຶ້ນ, ພະຍາຍາມເຮັດຂຶ້ນ ຫາຍໃຈຍາວໆກ່ອນ, ບຶດໜຶ່ງກໍໄປຫາຍໃຈສັ້ນໆ ໄວໆ ຊີ້ນະ, ຫາຍໃຈໄວໆນະ, ແລ້ວຈັ່ງຄ່ອຍປ່ອຍມັນທີຫຼັງ. ອັນນັ້ນກໍເປັນອຸບາຍໃນສ່ວນເບື້ອງຕົ້ນຂອງໃຜ. ແຕ່ອານາປານະສະຕິ ຮູ້ທີ່ມັນເປັນຢູ່ຫັ້ນ. ມັນເປັນໄປໄດ້. ແຕ່ທີ່ເພິ່ນບອກວ່າຕາມຮູ້ກອງລົມທັງປວງ ຫາຍໃຈເຂົ້າຫາຍໃຈອອກນີ້ນະ ບໍ່ໄດ້ຕາມເຂົ້າໄປ ບໍ່ໄດ້ຕາມອອກມາ ແຕ່ເຮົາເບິ່ງພີ້ມັນກໍຮູ້ ຮູ້ໄດ້ວ່າມັນເຂົ້າມັນອອກ ແຕ່ບໍ່ໄດ້ຕາມມັນເຂົ້າໄປ ແຕ່ກໍບໍ່ໄດ້ຕາມມັນອອກໄປນອກ ບໍ່ແມ່ນ. ການກຳນົດຮູ້ໂດຍອາການທີ່ມັນກະທົບໄປນັ້ນແຫຼະ ມັນກໍຮູ້ໄດ້ທັງວ່າຫາຍໃຈເຂົ້າຫາຍໃຈ. ຈະຕຸກກະນີ້ນະ ເພິ່ນເວົ້າເລື່ອງຂອງກາຍເນາະ ເວົ້າເລື່ອງກາຍເທົ່ານັ້ນ. ໃນພະສູດແທ້ໆຈະມີເຖິງສີ່ຈະຕຸກກະເນາະ. ພິກຂຸຄວນສຳແນກວ່າ ເຮົາຈະຮູ້ປີຕິຫາຍໃຈອອກ ເຮົາຈະຮູ້ປີຕິຫາຍ. ຫາກເພິ່ນອະທິບາຍແບບເຊີງເລິກ ເພິ່ນຈະອະທິບາຍເລື່ອງຂອງເວທະນານຸປັດສະນາ ເປັນເວທະນານຸປັດສະນາສະຕິ. ແຕ່ບາງອົງກໍອາດຈະ ເອົ້າ ປື້ມປີຕິໃຈຫາຍໃຈເຂົ້າ ປື້ມປີຕິໃຈຫາຍໃຈອອກ ແບບນີ້ ກາຍໄປເປັນ ແລ້ວແຕ່ເນາະ. ແຕ່ວ່າການຈະເລີນອານາປານະສະຕິຈົນໄດ້ຊານແລ້ວຫັ້ນນະ ຈົນໄດ້ຊານແລ້ວ ຈັ່ງຄ່ອຍມາກຳນົດປີຕິເປັນຕົ້ນຫັ້ນນະ ເອີ້ນວ່າເວທະນານຸປັດສະນາ. ທ່ານຈະໄປຈະເລີນສະຕິປັດຖານໄດ້. ອານາປານະສະຕິໃນອະທິການນີ້ ເຮົາຮຽນເລື່ອງຂອງສະມາທິ. ເມື່ອສະມາທິກໍຄືເຮັດສະມາທິເທົ່ານັ້ນໃຫ້ເກີດ ໃຫ້ສະມາທິຂັ້ນຊານເກີດຂຶ້ນ ແລະ ອານາປານະສະຕິນີ້ ມັນເຮັດໃຫ້ໄດ້ຮອດປັນຈະມະຊານ ໄດ້ປັນຈະມະຊານເລີຍເດ້. ທີ່ຜ່ານມາທັງໝົດ ອະນຸສະຕິທັງໝົດຫັ້ນເນາະ ມີອັນດຽວໄດ້ຊານຄືກາຍແມ່ນບໍ່? ແຕ່ອານາປານະສະຕິໄດ້ປັນຈະມະຊານ ກາຍະກະຕາສະຕິໄດ້ແຄ່ປະຖົມມະຊານ ບໍ່ໄດ້ຊານອື່ນ ໄດ້ແຄ່ປະຖົມ ໄດ້ຊານທີໜຶ່ງ ອານາປານະສະຕິ. ນັ້ນເວລາໄປປະຕິບັດຫັ້ນເນາະ ເວລາເຮົາເບິ່ງລົມຫາຍໃຈຫັ້ນນະ ເຮົາບໍ່ຕ້ອງຕາມມັນ ຄັນຕາມນີ້ຈັ່ງໃດກໍເຂົ້າຊານບໍ່ໄດ້. ຄັນຕາມລົມຫັ້ນນະ ຄັນຕາມເຂົ້າໄປຕາມອອກມານີ້ ມັນຕ້ອງຢູ່ກັບຈຸດດຽວນີ້. ມີຄຳເວົ້າໃນພຸດທະພົດເລີຍວ່າ ຕາມຮູ້ກອງລົມທັງປວງ. ເພິ່ນອາໄສຄຳວ່າຕາມຮູ້ກອງລົມທັງປວງນີ້ວ່າ ຕ້ອງຕາມລົມມັນເຂົ້າໄປ. ບາງເທື່ອກໍໄປສັງເກດທ້ອງປ່ອງຂຶ້ນ ທ້ອງຍຸບເຂົ້າ ປະມານນັ້ນນະ. ແຕ່ໃຫ້ເຂົ້າໃຈແບບນີ້ເດີວ່າ ຫາກເຮົາເຮັດແບບນັ້ນ ມັນຈະບໍ່ແນບແໜ້ນໄດ້. ວິທີການກໍຄືແບບນີ້ແຫຼະ ເບິ່ງຈົນວ່າມັນ ໃຫ້ມັນຢູ່ກັບລົມນີ້ ຢູ່ແຖວບໍລິເວນນີ້ເທົ່ານັ້ນ ການເບິ່ງລົມຫາຍໃຈ. ການທີ່ເຮົາຮູ້ຢູ່ນີ້ນີ້ນະ ແນ່ນອນແຫຼະ ອາການຂອງມັນຈະວູບຢູ່ແລ້ວແມ່ນບໍ່? ແຕ່ເຮົາບໍ່ຕາມເບິ່ງ ມັນກໍຮູ້ຢູ່ແລ້ວວ່າທ້ອງເຮົາປຸ້ງອອກຫຼືເຂົ້າ ແຕ່ເຮົາບໍ່ຕ້ອງຕາມມັນໄປ. ຄັນຕາມມັນໄປຕາມອອກ ຕາມມັນໄປຕາມອອກນີ້ ຈິດມັນກໍກວາດແກວ່ງຢູ່ ມັນກໍບໍ່ນິ່ງໄດ້ຊີ້ນະ. ເພິ່ນກໍເລີຍໃຫ້ກຳນົດຮູ້ຢູ່ ກຳນົດຮູ້. ເມື່ອກຳນົດຮູ້ຢູ່ນີ້ແລ້ວນີ້ນະ ຫາຍໃຈເຂົ້າອອກ ເຂົ້າຫາຍໃຈອອກ ໃຈມັນສະຫງົບລົງ. ອານາປານະສະຕິມັນບໍ່ຄືໝູ່ເດ້ເນາະ. ເວລາທີ່ລົມຫາຍໃຈນີ້ນະ ເວລາທີ່ຈິດມັນລະອຽດຂຶ້ນ ລົມຫາຍໃຈຈະລະອຽດຂຶ້ນນຳ. ເຮົາມາສັງເກດເບິ່ງຕອນທີ່ເຮົາໃຈຮ້າຍ ຫຼືວ່າຕອນເມື່ອຍໆ ຫາຍໃຈຫຍາບບໍ່? ຫຍາບໆ ລົມຫາຍໃຈເຮົານີ້ນະ ຫຍາບຫຼາຍ. ເຈົ້າເຄີຍຫາຍໃຈຫຍາບບໍ່ນີ້? ການເບິ່ງໜ້າເຈົ້ານີ້ກໍຄືຊິບໍ່ທຳມະດາເນາະ. ບໍ່ສາມາດອັດຮູລົມຖົມຮູນ້ຳໄດ້ຄືເຂົາວ່າ. ຊິເວົ້າສູ່ຟັງເດີ ຕອນອາຈານໄປຢູ່ອັນແມ່ມ້ຽວ ໄປຢູ່ລັດມອນຂອງພະມ້າເນາະ ໄປນຳກັນຫັ້ນນະ ຢູ່ຫັ້ນຫັ້ນນະ ປະມານ ພະປະມານ 500 ພະນີ້ນະ ພະປະມານ 500 ອົງ ແລະ ອົງໃດທີ່ປະຕິບັດຍັງບໍ່ທັນໄດ້ນິມິດ ຕ້ອງມາປະຕິບັດນຳກັນ. ສາລາໃຫຍ່ ສອງຊັ້ນ ສາມຊັ້ນພຸ້ນເດ້ ປະຕິບັດ. ແຕ່ເວລາຍ່າງຂຶ້ນໄປກໍຕ້ອງຍ່າງຂຶ້ນເຂົາໄປພ້ອມ ໄປປະຕິບັດ. ຄັນອົງໃດທີ່ເພິ່ນເລີ່ມໄດ້ນິມິດແລ້ວ ເພິ່ນຈະຍ້າຍໃຫ້ໄປຢູ່ກຸຕິ. ອົງນີ້ບໍ່ຂີ້ຄ້ານ ຄັນໄດ້ຂະໜາດນີ້ແລ້ວ. ຄັນຜູ້ໃດຍັງເຫັນວ່າໜ້າຈະເຂົ້າຂ່າຍຂີ້ຄ້ານຢູ່ ບໍ່ໃຫ້ຢູ່ກຸຕິ ໃຫ້ມາປະຕິບັດ. ທີນີ້ກິນອາຫານ ອາຫານພະມ້າມີແຕ່ນ້ຳມັນ ຄືອາດຕະມາເວົ້າໃຫ້ຟັງນັ້ນແຫຼະ ແຈ່ວກໍນ້ຳມັນ ຂົ້ວກໍນ້ຳມັນ ປົ່ນກໍນ້ຳມັນ ນ້ຳມັນໝົດ. ກິນແຕ່ຜັກກັບຖົ່ວ ດົນໆໄດ້ຊີ້ນປາທໍ່ 2 ນິ້ວ ໂອ້ຍ ດີໃຈເອົາແທ້ເອົາວ່າ. ອາດຕະມາຕ້ອງສົ່ງສິກໃຫ້ແມັກຊີຕະຫຼອດ ແຈ່ວກະປິມາ ຕ້ອງໃຫ້ທາງໄທນີ້ຝາກແຈ່ວກະປິໄປ ເພາະມັນບໍ່ຄ່ອຍມີແບບນັ້ນເດ້. ບາດກິນບາດນີ້ ຖວາຍຕະຫຼອດວິຕາມິນຊີນີ້ ຖວາຍວິຕາມິນຊີ ແລະ ຕ້ອງສັນໝາກຂາມ ໝາກສົ້ມມໍດອງ ເອົາບວກກັນເລີຍ ກິນມັນບາດນີ້ ສົ້ມມໍດອງ ວິຕາມິນຊີ ແລ້ວໄປຈະເລີນອານາປານະສະຕິ ສູດເຂົ້າສູດອອກ ສຽງດັງໃສ່ພື້ນນັ້ນນະ ຕຸ້ມ ທຳມະດາເດ້ ອັນນີ້ເປັນເລື່ອງທຳມະດາເດ້ເນາະ ເປັນເລື່ອງທຳມະດາ. ຄັນເຈົ້າໄປເຮັດອັນກວດນ້ຳລົ້ມເກິ່ງນີ້ ເຂົາແນມໜ້າ ເຈົ້າຍ່າງສຽງດັງກຶ້ງໆ ເຂົາແນມໜ້າ ຢ່າໄປເຕືອນເຈົ້າເລີຍ. ແຕ່ສ່ຳເອື້ອມ ຕົດປືດນີ້ບໍ່ເປັນຫຍັງ. ເຂົາເຂົ້າໃຈກັນວ່າມັນເປັນແບບນີ້. ໄອ້ເຮົາໄປໃໝ່ໆນີ້ມັນກໍເປັນຈັ່ງຊັ້ນກໍ ມັນກໍກັ້ນໃຈຢູ່ແລ້ວບໍເນາະ. ນີ້ເວລາຍ່າງເນາະ ເວລາຕອນແລງນີ້ນະ ທຳມະດານີ້ເຂົາຈະນັ່ງສະມາທິມື້ລະຫ້າລອບ ລອບລະຊົ່ວໂມງເຄິ່ງ ລອບລະຊົ່ວໂມງເຄິ່ງ ນັ່ງສະມາທິຫ້າລອບ. ຕົກຕອນແລງມາເຂົາຈະປ່ອຍໃຫ້ຍ່າງ ຕັ້ງແຕ່ໃນພູເຂົາອອກໄປຫາວັດດຽວກັນຢູ່ນອກນີ້ນະ ບ່ອນເຂົາແຕ່ງອາຫານນີ້ນະ ປະມານຫຼັກປາຍ 2 ຫຼັກ ກໍພາກັນຍ່າງ ແລ້ວກໍຍ່າງ ບາງເທື່ອຕັ້ງຍ່າງແຊງໄປຕົດໃສ່ກັນນີ້ກໍຄືນັ້ນນະ ເຮົາຫັ້ນນະ ຍ່າງກາຍໜ້າເຮົາປຶດ ຕົດຟາດປຶດໃສ່ລົດ ເນາະ ແບບນັ້ນອີ່ຫຼີ. ໂອ້ ບໍ່ມີບັນຫາອີ່ຫຍັງ ເປັນເລື່ອງທຳມະດາ. ແຕ່ວ່າຄັນວ່າເຮັດແບບອື່ນບໍ່ໄດ້ ມັນເປັນແບບນັ້ນເດ້. ບາດນີ້ອາດຕະມາຍ້າຍໄປເດ້ ຍ້າຍໄປປະຕິບັດຢູ່ແມ່ມ້ຽວ. ຕອນນັ້ນຢູ່ມໍລະມຽງ ຂໍອະໄພເດີ ມື້ກີ້ຢູ່ມໍລະມຽງ ແລ້ວຍ້າຍໄປຢູ່ໂຊນເໜືອ ຢູ່ແມ່ມ້ຽວ. ເຂົາຄັດແຕ່ຜູ້ທີ່ເຂົາເຈົ້າປະຕິບັດດີ ເພາະອາຈານເລວະຕະນີ້ເພິ່ນເວົ້າໄທໄດ້ ເພາະອາດຕະມາຕ້ອງອາໄສອາຈານເລວະຕະ. ເຂົາກໍຈັດໂຊນພະຢູ່ໄກກ່ອນ ແມ່ຊີຢູ່ໃກ້ກ່ອນ. ອາດຕະມາເວລາຍ່າງມາ ອາດຕະມາຕ້ອງກາຍເນາະ ກາຍບ່ອນພັກແມ່ຊີ. ມາຮອດປຶບ ຄືພວກແມ່ອອກນີ້ແຫຼະ ຢືນຢູ່ເປັນ 10 ແມັດ ອາດຕະມາກໍບໍ່ໄປ ເຂົາຍ່າງກ່ອນ. ແມ່ຊີຕ່າງປະເທດ ຊິແມ່ນໄຕ້ຫວັນບໍ່ຈັກ ຕາຍ ບໍ່ເຫັນໃຜ ລາວກໍໃສ່ເຕັມທີ່ ລາວກໍໄດ້ເປີດອອກມາເລີຍ ຕໍ່ໜ້າອາດຕະມາຫັ້ນນະ. ອາດຕະມາກໍ ໂອ້ ຈັກຊິເຮັດຈັ່ງໃດລະ ເຮົາລະຢ້ານລາວອາຍເຮົາຫັ້ນນະ ເຮົາບໍ່ກ້າຍ່າງໄປເບິ່ງແມ່ນ. ໂອ້ ຄິດໃນໃຈ ມັນບໍ່ແມ່ນແຕ່ຜູ້ຊາຍນີ້ ຜູ້ຍິງເອົາຕົວະນີ້ ມັນເປັນທຳມະດາເຂົາເຈົ້າ. ຕ່າງໄດ້ແມ່ອອກ ຄັນຊັ້ນຄືແມ່ຈິນດາລາບອກວ່າ ເວລາເຮົາໄປປະຕິບັດອານາປານະສະຕິ ແລ້ວມັນເປັນແບບນີ້ນີ້ ເອື້ອມກໍຕ້ອງເອື້ອມ ມັນເລີກໍຕ້ອງເລີຂອງມັນແຫຼະ ພາຍລົມກໍຕ້ອງພາຍລົມ ກໍທຳມະດາ. ຍັງວ່າອານາປານະຄືຢູ່ກັບລົມອະ ບາງເທື່ອກໍໃສ່ໃຈໄດ້ດີ ມັນກໍບໍ່ເປັນຫຍັງ ຄັນໃສ່ໃຈບໍ່ດີກໍມີການສູດເຂົ້າແດ່ ມີການປ່ອຍອອກແດ່ ມັນກໍເຮັດໃຫ້ທ້ອງເບັງຢູ່ແລ້ວ ອານາປານະສະຕິ. ຄັນໃສ່ໃຈບໍ່ຖືກມັນກໍທ້ອງເບັງ ແລ້ວເຮັດໃຫ້ແບບ ເຊິ່ງເປັນເລື່ອງທຳມະດາ ເລື່ອງທຳມະດາເດີ ເຮັດຕໍ່ໄປ ເຮັດຕໍ່ໄປ. ອ້າວ ມັນເປັນຈັ່ງຊັ້ນອີ່ຫຼີເດ້ ແລ້ວກໍມາກຳນົດໃໝ່ ກຳນົດໃໝ່. ແຕ່ມັນມັກຈະເປັນດອກ ເວລາເຮົານັ່ງພິ້ງເຂົ້າ ພິ້ງເຂົ້າແລ້ວມັນເໝືອນກັບຄໍເຮົາແຫ້ງຫັ້ນນະ ຄໍເຮົາແຫ້ງລົມຫັ້ນເນາະ ມັນກໍເລີ່ມຈະຢາກໄອຊີ້ນະ ພໍໄອແລ້ວສະມາທິກໍຫາຍແລ້ວ ກໍຕ້ອງມາເລີ່ມໃໝ່ແບບນີ້ແຫຼະ ຫາຍແລ້ວກໍເລີ່ມໃໝ່ ແຕ່ກໍບໍ່ ເຮັດແບບນັ້ນ ບໍ່ມີບັນຫາຫຍັງນະ ເຮັດໄປເລື້ອຍໆເດີ ແຕ່ບໍ່ແມ່ນຕົດໄປເລື້ອຍໆ ບໍ່ແມ່ນນະ. ໜ້າຈະພໍເຂົ້າໃຈເນາະນີ້ເນາະ ແຕ່ວ່າລາຍລະອຽດແທ້ໆຂອງອານາປານະສະຕິ ໂອ້ ລະອຽດຫຼາຍ ລະອຽດຫຼາຍຂະໜາດ ໂດຍສະເພາະມາໃນຄຳພີສະມັນຕະປາສາທິກາ ເພິ່ນອະທິບາຍໄວ້ ໂອ້ ລະອຽດ ທີ່ການຈະເລີນຫັ້ນນະ. ແຕ່ໃນສ່ວນເບື້ອງຕົ້ນກໍແນວນີ້ແຫຼະ ຕ້ອງຮູ້ອຸບາຍໜ້ອຍໜຶ່ງວ່າອານາປານະສະຕິຄືຫຍັງ ແລະ ເວລາສັງເກດລົມຫາຍໃຈຫັ້ນນະ ຕ້ອງເຮັດແບບໃດ ແລະ ແນ່ນອນເວລາເຮົາໄປຈະເລີນສະມາທິນີ້ນະ ນິມິດຂອງອານາປານະສະຕິມັນຈະມາ. ເບື້ອງຕົ້ນທີ່ຈະເຮັດໃຫ້ເຮົາ ກ່ອນທີ່ເຮົາຈະສະຫງົບຫັ້ນນະ ມາສັງເກດເບິ່ງເດີ ເວລາເຮົານັ່ງສະມາທິ ເວລາສະຫງົບລົງຈະມີ ບາງຄົນກໍຄ້າຍໆກ້ອນເມກ ບາງຄົນຄ້າຍໆຄວັນຢາສູບຈັ່ງຊີ້ ຄ້າຍໆຄວັນໄຟມັນຢູ່ ຮູບແບບນີ້ແຫຼະ ແຕ່ໃຈຂອງພວກເຮົານີ້ຈະຢາກໄປເບິ່ງມັນເດ້ ຄັນວ່າເຮົາຢາກໄປເບິ່ງມັນແລ້ວມັນຫາຍ ແລ້ວໄດ້ເລີ່ມໃໝ່ ຫາຍ ແລ້ວໄດ້ເລີ່ມໃໝ່ ມັນຈະເປັນແບບນີ້ຂອງມັນແຫຼະ. ຄືໂຕນີ້ມັນເປັນຕົວລໍ້ຊື່ໆເດ້. ຄັນຊັ້ນເຮົາກໍເລີຍຕ້ອງບໍ່ສົນໃຈມັນ. ຢ່າລືມວ່າຂ້ອຍຈະເລີນອານາປານະ. ອານາປານະຄືອີ່ຫຍັງ? ຕ້ອງຈື່ໄວ້ກ່ອນວ່າຄືລົມຫາຍໃຈ. ມັນຈະມີອີ່ຫຍັງມາກໍຕາມນະ ມັນຕ້ອງເປັນແບບ ເຮົາກໍຕ້ອງເຮັດກຳນົດແບບ ຄັນເຮົາກຳນົດໄປ ກຳນົດໄປແລ້ວນີ້ ມັນຈະມີສະພາວະໜຶ່ງເກີດຂຶ້ນຂອງອານາປານະສະຕິ ກໍຄືລົມຫາຍໃຈເຮົາມັນຈະເບົາລົງ ເບົາ ຄືບໍ່ຫາຍໃຈ ບາງເທື່ອກໍເຢັນ. ບາງຄົນຢ້ານ ຢ້ານສະພາວະນີ້ ຢ້ານຕາຍ ຢ້ານຕາຍກໍຟ້າວຊອກຫາລົມຫາຍໃຈ ມັນກໍແບບນີ້ ອອກມາແລ້ວມາເລີ່ມໃໝ່ ມັນຍາກກວ່າເກົ່າບາດນີ້. ຢາກໄດ້ສະພາວະນັ້ນບາດນີ້ ມັນຄືບໍ່ເປັນແບບນີ້ຈັກເທື່ອ ມັນຄືບໍ່ເປັນໃຈພະວົງຢູ່ ຍາກ. ຕອນທີ່ອາດຕະມາໄປພ້ອມກັບອາຈານນາບຸນ ວໍລະແມງກັບແມ່ ອາຈານນາບຸນນີ້ເພິ່ນປະຕິບັດດີເນາະ ມັນມາສະພາວະໜຶ່ງເກີດຂຶ້ນ ອັນຕາມທີ່ເຮົາຮຽນຕາມຄຳພີ ເພິ່ນເອີ້ນວ່າອາທິກຳມິກະຊານ ເໝືອນກັບຄົນໄດ້ຊານຄັ້ງແລກອະ ເພິ່ນນັ່ງໄປ ນັ່ງໄປ ເວລາໄປສຳພາດ ເອີ້ນຊອກອາລົມຫັ້ນນະ ຈະໄດ້ຟັງທີ່ລາວເລົ່າໃຫ້ອາຈານ. ເວລາທີ່ລາວເບິ່ງລົມຫາຍໃຈນີ້ນະ ຈະມີແສງວາວ ຄືອາດຕະມາເວົ້ານີ້ ບໍ່ສົນຫັ້ນນະ. ພໍເມື່ອບໍ່ສົນ ມັນດົນເຂົ້າ ດົນເຂົ້າ ດົນເຂົ້າ ມັນກໍມາລວມເປັນ ເໝືອນກັບທໍ່ໄຟເຂົ້າ ທໍ່ໄຟອອກ ກໍຫຼອດໄຟຍາວໆຫັ້ນນະ ເໝືອນກັບຫຼອດໄຟມັນແລ່ນເຂົ້າແລ່ນອອກຢູ່ດັງນີ້ນະ. ດົນເຂົ້າ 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 ແລ້ວໄປເບິ່ງ ມັນກໍນິ່ງໄປກັບມັນເລີຍລະວະ ນິ່ງໄປແລ້ວ ແລ້ວກໍອອກມາ ຮອບຕໍ່ໄປລາວກໍພະຍາຍາມ ໄປພະຍາຍາມ ມັນຢາກໄດ້ ຢາກໄດ້ສະພາວະແບບເກົ່າ ແລ້ວເລີຍ ຫຼາຍເດືອນ ຫຼາຍປີບາງ ເພາະບາດນີ້ມັນເລີ່ມມີກາມະສັນທະເຂົ້າມາແລ້ວ ຕ້ອງການ ຕ້ອງການ ເພິ່ນກໍເລີຍມີອຸບາຍເດ້ ມີອຸບາຍໃນການຮັກສາມັນນຳພວກນີ້. ແຕ່ວ່າຄັນຜູ້ໃດບໍ່ເຂົ້າໃຈອຸບາຍ ເພາະສະນັ້ນເນາະ ເວລາປະຕິບັດນີ້ກໍຄືແນວນີ້ແຫຼະ ເບິ່ງລົມຫາຍໃຈ ຢ່າໄປສົນກັບແນວອື່ນ ເບິ່ງມັນ ອຸປະນິໄສເຮົາມີຫັ້ນນະ ມັນກໍຈະມາແບບນີ້ ແຈ້ງຂຶ້ນ ແຈ້ງຂຶ້ນ ເຮົາກໍມາກັບລົມຫາຍ ແລ້ວເຮົາຈະບໍ່ຂີ້ຄ້ານແລ້ວຕອນນັ້ນນະ ຄວາມຂີ້ຄ້ານ ຄວາມເມື່ອຍລ້າອີ່ຫຍັງມັນຈະຫາຍ ແລ້ວມັນຈະປາລົບຄວາມພຽນຢູ່. ຄັນໂຕນີ້ຍັງບໍ່ເກີດກໍຄືຫ່າງໄກຢູ່ເດ້ ຫ່າງໄກຈາກການທີ່ເຂົ້າເຖິງ ມັນຕ້ອງຜ່ານຈາກສະພາວະນີ້ເກີດຂຶ້ນ ເຈົ້າຕ້ອງເຂົ້າໄປເພັ່ງຂອງກຳມະຖານ ເພັ່ງຕົງທີ່ນີ້ ແລະ ລຳດັບຂອງການຈະເລີນຊານນີ້ກໍຕ້ອງໄປພິຈາລະນາອົງຊານ ເຫັນໂທດຂອງປະຖົມມະຊານເປັນຕົ້ນ ແລະ ກໍລະມັນໄປຕາມລຳດັບ ລະອົງຊານ ຈະເລີນກ້າວໜ້າຕໍ່ໄປ. ຫາຍໃຈເຂົ້າ ຮູ້ບໍ່ນີ້ວ່າຫາຍໃຈພວກເຮົາ? ເຈັບປວດອີ່ຫຍັງບໍ່ຕອນນີ້? ເຈັບເອັນຄໍບໍ່? ເຈັບຫົວບໍ່? ນັ່ງຢູ່ຊື່ນີ້ ຫາຍໃຈບໍ່? ມາສັງເກດເບິ່ງຕອນໄປກຳນົດລົມຫາຍໃຈ ເປັນຫຍັງມັນຄືເຈັບຫົວມົວເກົ້າ? ເປັນຫຍັງຄືເຈັບໂພ້ງດັງ? ເປັນຫຍັງຄືເຈັບເອັນຄໍ? ເປັນຫຍັງຄືວ່ານ້ຳລາຍມັນໄຫຼເດ້? ວ່າຕອນນີ້ມັນຄືບໍ່ເປັນຫຍັງ? ທັງທີ່ມັນກໍຫາຍໃຈຢູ່ຕອນນີ້. ກໍສະແດງວ່າເຈົ້າໄປຕັ້ງໃຈໂພດ ໄປເພັ່ງມັນໂພດ. ທີ່ເຮົາປ່ອຍໄປທຳມະດາ ເຮົາກໍຫາຍໃຈຢູ່ ແຕ່ວ່າມັນກໍຄືເຊີຍ ບໍ່ເຫັນເຈັບເຫັນປວດອີ່ຫຍັງ. ພໍໄປກຳນົດຮູ້ແລ້ວລະວ່າເອົາແທ້ເອົາວ່າ ສະແດງວ່າເຮົາກຳນົດບໍ່ຖືກ ກຳນົດບໍ່ຖືກ ເຮົາເພັ່ງໂພດ. ອາດຕະມາມື້ໜຶ່ງເນາະ ໄປນັ່ງສະມາທິປະມານຊົ່ວໂມງເຄິ່ງ 2 ຊົ່ວໂມງ ນັ່ງໄປ ປາກົດວ່າເຮົາຕັ້ງໃຈເນາະ ມັນກໍພະຍາຍາມບໍ່ໃຫ້ມັນລົງສູ່ພະວັງຫັ້ນນະ, ພະຍາຍາມຕັ້ງໃຈບໍ່ໃຫ້ມັນ ກຳນົດລົມຫາຍໃຈເຂົ້າ ມັນຮູ້ສຶກຕຶງໆເວີຍ ຕຶງເກັງເນາະ. ໄປຕັກອາຫານມາແມ່ອອກ ພໍຕັກອາຫານມາ ເທດແລ້ວລະເດ້ ເທດແລ້ວ ກຳລັງຊິສັນ ອ້າປາກຂຶ້ນບາດທີແລກຊ້ຳນະ ກັອກເລີຍ ສັ່ນກັອກ. ເຮົາກໍຄິດວ່າຄືຊິຄືແຕ່ລະເທື່ອທີ່ຜ່ານມາແຫຼະ ອ້າຂຶ້ນມັນເຂົ້າເຄາະ ເຂົ້າຄອງມັນແລ້ວກໍຊິແລ້ວຊີ້ນະ. ມັນບໍ່ແມ່ນເດ້ ບາດນີ້ອ້າຂຶ້ນມັນດັງກວາດ ບາດນີ້ຊີ້ນອັນນີ້ມັນແຕກເອງ. ຍ່ຳເຂົ້າບໍ່ໄດ້ປີໜຶ່ງ ໝາຍ່ຳເຂົ້າບໍ່ໄດ້ ກິນກ້ວຍກໍຍ່ຳບໍ່ໄດ້ ແມ່ອອກເອີຍ ທໍລະມານຂະໜາດເລີຍນີ້. ຕ້ອງໄປຝັງເຂັມຢູ່ແຖວອັນສີເມືອງນີ້ ໄປແລ້ວໄປອີກ ໄປຝັງເຂັມ. ບໍ່ແມ່ນທຳມະດາ ຈັ່ງກ່ອນ ປີໜຶ່ງອະ ເຂົາເອົາຢາມາໃຫ້ນວດ ເອົາໄຟນີ້ມາຕ້ອງລູບອັນນີ້ ເອັນເຮົາຕຶງ ເຮົາປາລົບຄວາມພຽນໂພດ ແລ້ວເພັ່ງໂພດນັ້ນແຫຼະ. ແລ້ວມັນກ່ຽວກັບການໄປສັນບາດນີ້ເນາະ ເຮົານັ່ງຊີ້ເດ້ເນາະ ສັນແລ້ວຕົວເອງລະອ້າປາກກວ້າງໂພດ ມື້ນັ້ນກໍຫິວເຂົ້າກໍປານນັ້ນນະ ກໍຈັບຍັດເຂົ້າຄຳແລກໜຶ່ງນະ ອ້າຂຶ້ນຊີ້ນະເນາະ ດັງກັອກ ກໍຄິດວ່າອ້າຂຶ້ນຫຼາຍໆ ແລ້ວມັນກັອກເຂົ້າຮ່ອງແລ້ວກໍຊິເຊົາຊີ້ນະ. ແຮ່ງໄປອ້າຂຶ້ນ ສຽງດັງກວາດໆ ເອີ ມັນຄືບໍ່ເຂົ້າຈັກເທື່ອວ່າມື້ນີ້ ກໍເຈັບ. ນີ້ໆ ເວົ້າແບບໃດກໍໄດ້ ເຈົ້າເຈັບນີ້ແມ່ນຫຍັງມາສະເຫວີຍ? ກາຍວິນຍານອະກຸສົນວິບາກ. ກໍນັ້ນແຫຼະເປັນຜົນຂອງຄວາມຊົ່ວທີ່ເຈັບນີ້ນະ. ແຕ່ວ່າຄັນເຈົ້າບໍ່ເຮັດແບບນັ້ນມັນຈະບໍ່ເຈັບ. ກໍສະແດງວ່າປະໂຫຍຄະປັດຈຸບັນຂອງເຈົ້າມັນເຮັດໃຫ້ເຈົ້າເປັນປັດໄຈໃຫ້ອະກຸສົນສົ່ງຜົນ. ຄັນຊັ້ນເຮັດອີ່ຫຍັງເຮົາຈະໄປຖິ້ມໃສ່ແຕ່ບາບຢ່າງດຽວເລີຍ. ບາງຄົນ ໂອ້ຍ ຄັນບຸນມີຂ້ອຍບໍ່ເຮັດຫຍັງຂ້ອຍກໍຈະລວຍ. ລອງເບິ່ງໂລດ ແມ່ນບໍ່? ເຄີຍມີລູກເສດຖີຄົນນີ້ນີ້ ຊັບສົມບັດ ແຕ່ວ່າພໍ່ແມ່ນີ້ ລູກເຮງ ໃຫ້ລູກໄປຮຽນຄິດໄລ່ກໍຢ້ານເຈັບຫົວ, ເປັນພະນັກງານບັນຊີຫຍັງນີ້ ຢ້ານເຈັບຫົວ, ຈະເຮັດອັນອື່ນກໍຢ້ານເຈັບໄມ້ເຈັບມື. ບໍ່ຕ້ອງເຮັດຫຍັງດອກລູກ, ພໍ່ແມ່ມີເງິນຫຼາຍ ກິນໝົດຊາດກໍບໍ່ໝົດ. ເອົາ ເພິ່ນປະເມີນໄວ້ເລີຍ ເອົາ ເຈົ້າກິນມື້ລະເທົ່ານີ້ ມື້ເທົ່ານີ້ ບໍ່ໝົດລູກ ເຈົ້າບໍ່ຕ້ອງເຮັດຫຍັງ. ຮັກລູກບໍ່ຖືກທາງອັນນີ້ ລາວກໍບໍ່ເຮັດຫຍັງແຫຼະ ລູກກໍໄດ້ ຕື່ນມາກໍແຕ່ຟ້ອນລຳຂັບຮ້ອງໄປ. ຫຼັງຈາກພໍ່ແມ່ຕາຍ ພະລາຊາກໍແຕ່ງຕັ້ງໃຫ້ເປັນ ໄປເຝົ້າພະລາຊາເດ້ເນາະ ທ່ຽວໄປທ່ຽວມາ ພວກນັກເລງ ພວກເຮົາດື່ມຕະຫຼອດແຫຼະ ຍ່າງກາຍມາກໍ ໂອ້ຍ ແຊບແທ້ ແຊບແທ້ ຢູ່ແລ້ວເນາະ ເຮັດໃສ່ຫັ້ນນະ. ໂອ້ ນ້ຳອີ່ຫຍັງຄືວ່າຜະລຶກແທ້ ເບິ່ງດູ ລອງເບິ່ງແມ ເພິ່ນວ່າ. ເລີ່ມລອງເດ້ ລອງເທື່ອໜຶ່ງບໍ່ປານໃດເນາະ ເທື່ອສອງ ເທື່ອສາມ ໂອ້ຍ ບາດເຂົ້າລັອກເຂົາເຈົ້າເລີຍ. ຕົວເອງມີເງິນນະແມ່ນບໍ່ ຊື້ເທົ່າໃດກໍໄດ້ແມ່ນບໍ່? ຄົນນັ້ນກໍແຝງຢູ່ໃນເຮືອນລາວເລີຍ ແບບນີ້ ໄປແຕ່ງງານກັບເມຍ ເມຍກໍມີຊັບສົມບັດ 80 ສອງຄົນ 160 ກິນໄປກິນໄປ ເມົາມາກະຕິບ ຜູ້ນີ້ກະຕິບ ຜູ້ນັ້ນກະຕິບ ຟ້ອນກະຕິບ ລຳກະຕິບ ໃຫ້ຕິບເລື້ອຍໆ ໃຫ້ທິບຫັ້ນນະ ໃຫ້ໄປໃຫ້ມາໝົດເວີຍ ໝົດ ເງິນກ້ຽງອ້ອຍຫ້ອຍ. ເອົ້າ ເຖົ້າ ເຈົ້າໄປເອົາເງິນ ເອົາເງິນເມຍມາອີກ 80 ໂກດ ກໍຍັງແບບເກົ່າ ມັນເຂົ້າລັອກເດີມອະເນາະ ບໍ່ເຮັດຫຍັງ ຕື່ນມາກໍຟ້ອນລຳຂັບຮ້ອງດີດສີປີເປົ່າມ່ວນຊື່ນເບີກບານໄປ 80 ໝົດ. ຂາຍເຮືອນເຈົ້າກ່ອນເຖົ້າ ຂາຍເຮືອນ ຂາຍເຮືອນຕົວເອງໄດ້ບັດນີ້ເດ້ ຊັບສົມບັດຂາຍເບິດແລ້ວ ພວກຖ້ວຍໂສໂອຊາມທີ່ເປັນທອງເປັນເງິນຫັ້ນນະ ງົວຄວາຍຫຍັງຂາຍໝົດ ຄົນໃຊ້ກໍໜີ ມີເງິນໃຫ້ເຂົາແລ້ວເນາະ ເຫຼືອສອງຜົວເມຍ ຂາຍເຮືອນ ບໍ່ຢູ່ ໄລ່ໜີ ມັນບໍ່ມີວິຊາຊີບຫາກິນ ຈັບກະໂປະໄປຂໍທານ ໄປນັ່ງຂໍທານກັບເຈົ້າ ພວກຂີ້ເມົາທີ່ເຄີຍເປັນ ລາວທີ່ມັນກັບລາວ ກໍເລີຍໄປເຫັນ ເອົ້າ ສະຫາຍ ເປັນແບບນີ້ ເຂົ້າໄປຫາ ຕີນມືໂຕກໍມີນະ ເປັນຫຍັງໂຕຄືມາເຮັດແບບນີ້? ໄປເຮັດວຽກກັບພວກເຮົາພຸ້ນ ບໍ່ເປັນ ສອນ ເລີ່ມຊິຮຽນປຸ້ນໄດ້ບັດນີ້ໄດ໋. ໄປນຳເຂົາຫັ້ນແຫຼະແມ່ອອກ ເຂົາຍື່ນໄມ້ຄ້ອນໃຫ້ ເຈົ້າເຝົ້າຢູ່ໜ້າເຮືອນ ຜູ້ໃດກາຍເຮືອນນີ້ມາ ເຈົ້າທຸບໃຫ້ຕາຍຢ່າງດຽວ ໜ້າທີ່ເຈົ້າມີເທົ່ານີ້. ພວກໂຈນກໍຂຶ້ນເທິງເຮືອນ ຂຶ້ນເທິງປາສາດເຂົາ ເຈົ້າຂອງຊັບເຂົາໄຫວໂຕທັນ ເຂົາກໍໜີ ໜີແລ້ວກໍໄປເອີ້ນຊາວບ້ານຊາວເມືອງມາຊ່ອຍແລ້ວບັດນີ້ເນາະ. ໄອ້ທາງນັ້ນກໍໄດ້ເງິນແລ້ວ ເຂົາກໍໜີເລີຍບັດນີ້ ເຫຼືອຜູ້ໃດລະບັດນີ້ຢູ່ຫັ້ນນະ ຜູ້ຖືໄມ້ຄ້ອນຢູ່ຫັ້ນແຫຼະ. ໂອ້ ເຄາະຊ້ຳກຳຊັດຫຍັງວະ ທຸບໄປບໍ່ແຮງຍັງຖືກເຂົາຈັບໄດ້ອີກ ຈັບໄດ້ເຂົາກໍທຸບເອົາຕີເອົາ ໄປແຈ້ງພະລາຊາ ພະລາຊາກໍບໍ່ຫຼາຍເລື່ອງ ປະຫານ ປຸ້ນບ້ານປຸ້ນເມືອງນີ້ປະຫານ. ເຂົາກໍດີ ແລ້ວຂໍອະໄພ ເຂົາກໍຕີຄ້ອງຮ້ອງປ່າວ ໂກນຜົມໂກນຄິ້ວ ຄືອາດຕະມາເວົ້າມື້ກີ້ ເຈົ້າໄປລານປະຫານ ນາງຄົນເຄີຍໄປຮັບໃຊ້ລາວ ລາວລະໃຫ້ຕິບດີ ຈື່ລາວໄດ້ ໂອ້ ຕອບແທນລາວ ເອີ້ນໃສ່ທະຫານ ໃຫ້ຕິບແກ່ພວກທະຫານຍາມຫັ້ນນະ ແຕ່ວ່າໃຫ້ເອົາເຂົ້າໄປໃຫ້ລາວກິນກ່ອນ. ລາວກໍບອກ ບາດນີ້ພວກທະຫານກໍບອກວ່າ ນາງລາຊາເດີ ເຈົ້າກິນກ່ອນ. ເອ ແຕ່ມື້ນັ້ນພະມະຫາໂມກຄັນລານະ ພະມະຫາໂມກຄັນລານະກໍໄປອະນຸເຄາະ ລາວກໍຄິດໄດ້ເນາະ ຄົນເຮົາວ່າຊິຕາຍແລ້ວຄິດໄດ້ ກິນກໍຕາຍແລ້ວ ບໍ່ກິນ ແລ້ວເຮົາຊິກິນອີ່ຫຍັງ? ເຮັດບຸນແດ່ຈັກເທື່ອບໍ່ດີບໍ່ເຮົານີ້? ພໍມີຊັບສົມບັດກໍບໍ່ໄດ້ເຮັດຫຍັງ. ເອີ້ນໃສ່ທະຫານ ນິມົນພະ. ພະໂມກຄັນລານະກໍຍ່າງເຂົ້າມາ ແລ້ວກໍເອົາອາຫານໃສ່ ພໍໃສ່ບາດແລ້ວ ພະໂມກຄັນລານະກໍ ຕາມບ່ອນທີ່ລາວເຫັນນະ ໄປນັ່ງ ໄປຫາລາວເກີດຄວາມປຶ້ມ ລາວກໍແນມເບິ່ງພະເຖລະ ຍ້ອນຫຍັງເນາະ ໄດ້ໃຫ້ທານ ຍ້ອນນາງສຸລາສາ. ຖ້າໄປນຶກເຖິງແມ່ອອກນັ້ນຊະ ອັນນັ້ນກໍໄດ້ ຕາຍຕອນເຂົາຕັດຄໍຕາຍ ແທນທີ່ລາວຈະໄປເກີດໃນສະຫວັນຊັ້ນສູງ ແຕ່ລາວໄປນຶກອາໄລອາວອນນຳນາງອັນນັ້ນ ກໍເລີຍເຮັດໃຫ້ລາວໄປເກີດເປັນລຸກຂະເທວະ. ອັນນີ້ເວົ້າຈົບສ່ຳນີ້ ແຕ່ກຳລັງຈະອະທິບາຍເລື່ອງໃຫ້ລາວ ເລົ່ານີ້ໃຫ້ຟັງວ່າ ເພິ່ນບອກວ່າຖ້າຫາກລາວນີ້ນະ ບວດແຕ່ຕອນຍັງໜຸ່ມນີ້ ລາວຈະບັນລຸອະລະຫັນ. ມີບຸນຫຼາຍບໍ່ ພໍ່ແມ່ອອກວ່າ? ຫາກວ່າລາວບວດຕອນໄວກາງຄົນແລ້ວ ລາວກໍຍັງບັນລຸອະນາຄາມີຢູ່. ຫາກວ່າໄປບວດຕອນເຖົ້າ ກໍຍັງຈະໄດ້ສະກະທາ. ອັນນີ້ຄັນອອກບວດເດ້ ຄັນລາວບໍ່ບວດ ຄັນລາວປະກອບກິດຈະການງານ ລາວຈະເປັນເສດຖີທີ່ດີທີ່ສຸດອັນດັບໜຶ່ງ. ຄັນລາວປະກອບການງານແຕ່ຍັງໜຸ່ມເດ້ ຄັນລາວປະກອບການງານໄວກາງຄົນ ກໍຍັງເປັນເສດຖີອັນດັບສອງຂອງ ເຮັດຕອນເຖົ້າກໍຍັງຈະເປັນເສດຖີອັນດັບສາມຂອງເມືອງ. ແຕ່ວ່າວຽກທາງໂລກລາວກໍບໍ່ເຮັດ ວຽກທາງໂລກກໍບໍ່ໄດ້ ບໍ່ປະກອບທຸລະກິດການງານຫຍັງ ບວດກໍບໍ່ໄດ້ບວດ ບໍ່ໄດ້ປະຕິບັດທຳ. ສຸດທ້າຍແລ້ວເສື່ອມບໍ່ບາດນີ້? ເສື່ອມໃຫຍ່ເລີຍ. ເຮົາຈະໄປໂທດແຕ່ວ່າ ຂ້ອຍມີບຸນແລ້ວບໍ່ເປັນຫຍັງດອກ ຂ້ອຍມີບຸນແລ້ວບໍ່ເປັນຫຍັງ ບໍ່ໄດ້ເດ້ແມ່ອອກ. ເລື່ອງຂອງກຳນີ້ນະ ເລື່ອງຂອງກຳເພິ່ນມີໂຕພ່ວງ ເບິດຍ້ອນກຳນີ້ແຫຼະ ຈະໄປຕໍ່ເທື່ອດອກນີ້. ກະເທີນແລ້ວ ເວົ້າໃຫ້ຟັງ ມັນມີການ ຄະຕິ ອຸປະທິ ປະໂຍຄະ. ກຳນີ້ນະມີສອງຢ່າງເນາະ ກຳດີແລະກຳຊົ່ວ. ເອົາສະເພາະກຳດີຊະກ່ອນ. ກຳດີບາງຢ່າງຄ້ານກັບການວິບັດບໍ່ສົ່ງຜົນ. ກຳດີບາງຢ່າງຄ້ານກັບຄະຕິວິບັດບໍ່ສົ່ງຜົນ. ກຳດີບາງຢ່າງຄ້ານກັບອຸປະທິວິບັດບໍ່ສົ່ງຜົນ ແລະ ກຳດີບາງຢ່າງຄ້ານກັບປະໂຍຄະກໍບໍ່ສົ່ງ. ຟັງທັນບໍ່? ສົມມຸດວ່າພວກເຮົານີ້ເຮັດກຳດີມາຕະຫຼອດເລີຍ ແຕ່ວ່າໄປເກີດໃນຍຸກທີ່ພະລາຊາບໍ່ເປັນ ຄອງບ້ານເມືອງ. ເມື່ອພະລາຊາຄອງບ້ານເມືອງບໍ່ເປັນທຳ ໄພ່ຟ້າລາຊະດອນກໍບໍ່ເປັນທຳນຳ. ເຖິງເຈົ້າມີບຸນຫຼາຍມັນກໍບໍ່ສົ່ງຜົນ. ເຄີຍມີອັນສາມະເນນອົງໜຶ່ງຊື່ວ່າວັດຕະພະນິໂຄດ ລັງກາເນາະ. ອົງນີ້ນີ້ນະ ເປັນຜູ້ຊົງພະໄຕປິດົກສຸດທ້າຍແລ້ວນີ້ນະ. ແຕ່ກ່ອນໜ້ານັ້ນນະ ພະລາຊາຊາວທະມິນນີ້ນະ ໄປເຂັ່ນຂ້າພະລາຊາພຸດ ແລະ ຂັບໄລ່ໃຫ້ໜີ. ພະກໍຕ້ອງໜີມາອິນເດຍເດ້ ໜີເຂົ້າປ່າເດ້. ຊົ່ວນ້ອຍນີ້ໄປກັບອາຈານຂອງເພິ່ນ ອົດເຂົ້າ 7 ມື້ ໄປຂຶ້ນເອົາໝາກຕານມາສູ່ອຸປັດຊາກິນ ກິນແລ້ວກໍໜີຕໍ່ໄປນີ້ແມ່ອອກ 12 ປີອະ ໜີຕໍ່ໄປນີ້. ທັງໆທີ່ລາວມີບຸນຫຼາຍເດ້ ແຕ່ວ່າມັນສົ່ງຜົນບໍ່ ການວິວັດໄປນີ້? ຜົນບໍ່ ຍ້ອນການວິວັດ. ຫຼັງຈາກພະລາຊາພຸດນີ້ນະ ໄປຕີເອົາບ້ານເມືອງໄດ້ຄືນ ແລ້ວກໍປະກາດໄປ ລາວກໍອອກໄປ. ພໍອອກໄປແລ້ວນີ້ນະ ເວລາມີການແບ່ງຂອງຢູ່ໃສກໍຕາມ ອັນເລີດໆຕ້ອງມາຮອດລາວຕະຫຼອດ. ອັນດີກ່ອນໝູ່ຕ້ອງຮອດລາວ ອັນດີກ່ອນໝູ່ຕ້ອງຮອດລາວ ແລະ ສຸດທ້າຍແລ້ວລາວຊົງພະໄຕປິດົກນີ້ ວັດຕະພະນິໂຄດນີ້ນະ. ເພິ່ນກໍເລີຍອະທິບາຍໃຫ້ຟັງວ່າ ເປັນຫຍັງມັນຄືເປັນແບບນັ້ນ? ກຳຊົ່ວບາງຢ່າງນີ້ນະ ແລ້ວກໍກຳດີບາງຢ່າງ ການວິບັດກໍບໍ່ ແບບນີ້. ກຳດີບາງຢ່າງ ຄະຕິວິວັດບໍ່ສົ່ງຜົນ. ເຮັດບຸນດີໆ ແມ່ອອກສີໄວ ນິມົນຄູບາອາຈານມາໃຊ້ສອຍສະຖານທີ່ບໍ ໄປຟັງທຳຕະຫຼອດ. ຫຍັງກໍອັນ ກ່ອນແລ້ວນີ້ຟັງອີ່ຫຍັງ? ຮະ? ມະໂຫສົດແນ່ ຟັງມະໂຫສົດກໍຫຼາຍລອບເທົ່າໄປ ໄດ້ບຸນຫຼາຍເຕີບແລ້ວແຫຼະ. ແຕ່ວ່າຕອນໃກ້ຕາຍໃຈບໍ່ ໃຈບໍ່ດີໄປເກີດໃສ? ທຸກຄະຕິ. ສົ່ງຜົນບໍ່? ມັນນຳໄປສົ່ງຜົນບໍ່? ອ້າວ ໄປເກີດໃນນະລົກມັນຊິສົ່ງຜົນ? ຖາມວ່າກຳດີລາວບໍ່ມີບໍ່? ມີ, ແຕ່ມັນຄ້ານກັບຄະຕິວິບັດ ມັນລະບໍ່ສົ່ງຜົນ. ນີ້ ເພິ່ນເລີຍບອກວ່າກຳດີບາງຢ່າງຄ້ານກັບຄະຕິວິບັດບໍ່ສົ່ງ ກຳດີບາງຢ່າງຄ້ານກັບອຸປາທິວິບັດບໍ່ສົ່ງຜົນ. ເຮັດດີ ຕົວນີ້ນະ ເຮັດດີແລ້ວໄປເກີດເປັນລູກພະລາຊາ, ແຕ່ວ່າຄວາມຊົ່ວບາງຢ່າງກໍເຮັດໄປ ເຮັດໃຫ້ເປັນຄົນຕາບອດ. ກຳຊົ່ວມັນໄປບຽດບຽນເຮັດໃຫ້ເປັນຄົນຕາບອດ. ຮູບຮ່າງລັກສະນະບໍ່ເໝາະຈະເປັນພະລາຊາ, ເຂົາບໍ່ເອົາເປັນພະລາຊາ ທັງໆທີ່ເປັນລູກພະລາຊາ. ຍ້ອນຫຍັງຈຶ່ງເປັນແບບນັ້ນ? ອຸປາທິວິບັດ, ຮ່າງກາຍພິກົນພິການ, ຮູບໂສມບໍ່ງົດງາມ, ເຂົາບໍ່ເອົາເປັນ. ແມ່ນບໍ່? ນີ້ແຫຼະເອີ້ນວ່າກຳດີ ອຸປາທິວິບັດບໍ່ສົ່ງ. ກຳດີບາງຢ່າງ ປະໂຍຄະວິບັດກໍບໍ່ສົ່ງຜົນ. ຢ່າງເຊັ່ນນີ້ແຫຼະ ເສດຖີຄົນນີ້ ລູກເສດຖີຄົນນີ້ແມ່ນບໍ່? ມີບໍ່ກຳດີ? ເອົ້າ ບໍ່ດີຈັ່ງໃດ ພໍ່ເຈົ້າບັນລຸອະລະຫັນໄດ້ອະ? ບໍ່ດີບໍ່ ພໍ່ແມ່ອອກ? ອຸປະນິໄສບັນລຸອະລະຫັນໄດ້ອະ? ແຕ່ເປັນຫຍັງລະ ກຳດີຄືບໍ່ສົ່ງຜົນ? ລາວປະກອບປະໂຍຄະວິບັດ, ລາວບໍ່ປະກອບສິນປະກອບທຳອີ່ຫຍັງເລີຍອະ. ໄປກິນເຫຼົ້າເມົາສຸລາຢູ່ແມ່ນບໍ່? ໄປລັກຂະໂມຍຂອງໝູ່ ແລ້ວກໍວິບັດລະວ່າ. ມັນສົ່ງຜົນບໍ່ລະກຳດີ? ມັນບໍ່ສົ່ງຜົນຍ້ອນປະໂຍຄະວິບັດນີ້ແຫຼະ. ຄັນຊັ້ນຢ່າໄປໂທດແຕ່ກຳເດີວ່າ ຂ້ອຍບໍ່ມີບຸນ ຂ້ອຍບໍ່ມີບຸນ. ບໍ່ແມ່ນເດ້ ບາງເທື່ອບຸນເຈົ້າມີ ແຕ່ເຈົ້າບໍ່ປະກອບປະໂຍຄະທີ່ເໝາະ. ຕົງກັນຂ້າມນີ້ລະ ກຳດີບາງຢ່າງ ການສົມບັດສົ່ງຜົນ ບາດນີ້ ກຳດີບາງຢ່າງ ຄະຕິສົມບັດສົ່ງຜົນ, ກຳດີບາງຢ່າງ ອຸປາທິສົມບັດສົ່ງຜົນ, ປະໂຍຄະສົມບັດສົ່ງຜົນ. ຂ້ອຍເຮັດກຳດີມາດີ ເກີດໃນຍຸກທີ່ພະລາຊາຄອງລາດໂດຍທຳ ໂອ້ ຂ້ອຍກໍສະບາຍ ແມ່ນບໍ່? ຄືກັນເລີຍ ຂ້ອຍເຮັດກຳດີເວລາໄປເກີດໃນສະຫວັນຊ້ຳ ມັນກໍແຮ່ງສົ່ງໄປເລື້ອຍໆ ລະວ່າບຸນ. ກຳດີບາງຢ່າງ ອຸປາທິສົມບັດ ມັນກໍແຮ່ງສົ່ງຜົນ. ເກີດເປັນລູກພະລາຊາແລ້ວບໍ່ພໍ ເກີດເປັນຄົນຈົບຄົນງາມອີກ. ຜູ້ໃດກໍຢາກໄດ້ເປັນລູກໃພ້ ເປັນລູກເຂີຍ ຢາກສະຖາປະນາແຕ່ງຕັ້ງໃຫ້ເປັນໃຫຍ່ ແມ່ນບໍ່? ແລະ ປະກອບປະໂຍຄະທີ່ເໝາະສົມໂພດ. ປະກອບປະໂຍຄະທີ່ເໝາະສົມດີ ກໍເປັນປັດໄຈໃຫ້ບຸນສົ່ງ. ຕົງກັນຂ້າມ ບາດນີ້ແມ່ອອກ ກຳຊົ່ວບາງຢ່າງຄ້ານກັບການສົມບັດ ບໍ່ສົ່ງຜົນ. ກຳຊົ່ວບາງຢ່າງຄ້ານກັບຄະຕິສົມບັດ ບໍ່ສົ່ງຜົນ. ກຳຊົ່ວບາງຢ່າງ ອຸປາທິສົມບັດ ບໍ່ສົ່ງຜົນ. ກຳຊົ່ວບາງຢ່າງມີຢູ່ ປະໂຍຄະສົມບັດ ມັນກໍບໍ່ຄັນສົ່ງຜົນ. ບາງຄົນເຮັດກຳຊົ່ວໄວ້ຫຼາຍໆ ແຕ່ວ່າໄປຢູ່ໃນຍຸກທີ່ການສົມບັດ ພະລາຊາຄອງລາດໂດຍທຳ ຊາວບ້ານຊາວເມືອງຢູ່ເຢັນເປັນສຸກນຳກັນໂດຍທຳ ຄວາມຊົ່ວກໍຍັງບໍ່ໄດ້ໂອກາດສົ່ງ ຍັງບໍ່ໄດ້ໂອກາດສົ່ງ. ແຕ່ວ່າບາດນີ້ ກຳຊົ່ວບາງຢ່າງຕົວເອງເຮັດໄວ້ກໍຈິງ ແຕ່ວ່າຕອນໃກ້ຕາຍໄປເກີດເປັນເທວະດາຊັ້ນຊະ ໃຈດີ. ສົມມຸດວ່າພວກເຮົານີ້ນະ ຂ້າສັດມາກໍຫຼາຍ ລັກຊັບມາກໍຫຼາຍ ເວົ້າຕົວະໝູ່ກໍເວົ້າ ດື່ມນ້ຳເມົາກໍເຮັດຢູ່ ຄິດດີແດ່ ບໍ່ດີແດ່ ແລ້ວກໍຫຼາຍນັ້ນແຫຼະ. ແຕ່ວ່າກ່ອນຈະຕາຍໃຈດີແລ້ວໄປເກີດໃນສະຫວັນ, ຄວາມຊົ່ວຍັງບໍ່ຈັ່ງໄປສົ່ງຜົນຢູ່ ມັນກໍຍັງບໍ່ທັນໄດ້ສົ່ງຜົນ. ນີ້ເອີ້ນວ່າກຳຊົ່ວບາງຢ່າງ ຄະຕິສົມບັດຄ້ານໄວ້ບໍ່ສົ່ງຜົນ, ແຕ່ກຳຊົ່ວບາງຢ່າງ ອຸປາທິສົມບັດຄ້ານໄວ້ກໍບໍ່ສົ່ງຜົນ. ຄົນບາງຄົນບັດນີ້ເຮັດຊົ່ວເອົາໄວ້ຫຼາຍ ແຕ່ວ່າຕອນໃກ້ຕາຍກະກຳດີໄດ້ໂອກາດສົ່ງຜົນ ເກີດເປັນລູກຂໍທານ. ໄປເກີດເປັນລູກຂໍທານ ແຕ່ດັນເປັນຄົນງາມ ແມ່ອ່ອນສີ. ຜູ້ໃດໄປເຫັນກໍຮັກ ຜູ້ໃດກໍເປັນປານໝໍປິຍະເນາະ. ຜູ້ໃດເຫັນກໍ ໂອ້ຍ ເປັນຕາຮັກແທ້ ແຕ່ວ່າບໍ່ໄດ້ເປັນລູກຂໍທານດອກອົງນີ້. ໝາຍຄວາມວ່າບາງຄົນນະໄປເກີດເປັນລູກຂໍທານ ແລ້ວເປັນຄົນມີຜິວພັນວັນນະງົດງາມ ຮູບຊົງສົມສ່ວນ. ເສດຖີໄປເຫັນກໍຢາກໄດ້ໄປເປັນລູກໄປເປັນເຕົ້າ ແມ່ນບໍ່? ອາດຕະມາຕອນຍັງນ້ອຍ ເຂົາເຈົ້າເລົ່າໃຫ້ອາດຕະມາຟັງດອກ. ເສດຖີຄົນໄທຢາກຈະຊື້ອາດຕະມາ, ພໍ່ອາດຕະມາບໍ່ໃຫ້. ເຂົາມາຂໍຊື້ເອົາ, ເສດຖີມາຂໍຊື້ເອົາ ຕອນຍັງນ້ອຍເດ້. ໂອ້ຍ ອາດຕະມາລວຍແລ້ວບໍ່ຈັກນີ້ ຄັນເຂົາຂາຍແຕ່ຕອນນັ້ນ. ເຂົາບໍ່ຂາຍ ເຂົາຮັກລູກເຂົາເຈົ້າເນາະ. ຂາຍ ຖ້າຊິບໍ່ໄດ້ເປັນເສດຖີ. ອັນນີ້ໄປເກີດເປັນລູກຄົນຂໍທານກໍຈິງ ແຕ່ຮູບງາມເດ້ເນາະ. ຄັນເປັນຜູ້ຍິງກະ ເສດຖີກໍຢາກໄດ້ໄປເປັນເມຍ, ລູກເສດຖີກໍຢາກໄດ້ໄປເປັນເມຍ. ຄັນເປັນຜູ້ຊາຍເຂົາກໍຢາກໄດ້ໄປເປັນລູກເຂີຍ, ຢາກໄດ້ໄປເປັນລູກເປັນເຕົ້າເຂົາ, ກໍໄດ້ໄປເປັນລູກເສດຖີ. ເປັນຫຍັງມັນຈຶ່ງເປັນແບບນັ້ນ? ກຳຊົ່ວບໍ່ມີບໍ? ເຮັດຫຼາຍຢູ່ກຳຊົ່ວ, ແຕ່ວ່າອຸປາທິສົມບັດມັນສົ່ງໃຫ້, ມັນກໍເລີຍໄດ້ໄປເປັນແບບນັ້ນ. ແຕ່ກຳຊົ່ວບາງຢ່າງ ປະໂຍຄະສົມບັດຄ້ານໄວ້. ເຮັດຊົ່ວມາຫຼາຍຢູ່ເດ້ ແຕ່ວ່າປັດຈຸບັນນີ້ນະ ລະແວດລະວັງ, ມີສະຕິສຳປະຊັນຍະໃນການໃຊ້ຊີວິດ. ບ່ອນໃດມັນສ່ຽງຂ້ອຍກໍບໍ່ໄປ, ບ່ອນໃດມັນຊິມີການຂ້າການແກງກັນຂ້ອຍກໍບໍ່ໄປ, ພວກຜັບພວກບາ ບ່ອນມັນຕີກັນງ່າຍຂ້ອຍກໍບໍ່ໄປ. ຂ້ອຍກໍໄປແຕ່ວັດແຕ່ວາບໍ ຫຼືໄປແຕ່ບ່ອນທີ່ມັນທີ່ບໍ່ມີການຂ້າຟັນກັນ. ອັນນີ້ປະໂຍຄະສົມບັດເດ້, ມັນກໍເລີຍບໍ່ສົ່ງຜົນ. ແມ່ນຢູ່ວ່າຂ້ອຍກໍເຄີຍຂ້າສັດອື່ນມາຫຼາຍ ເປັນເຫດໃຫ້ຂ້ອຍອາຍຸສັ້ນ, ແຕ່ວ່າເວລາຂັບລົດຂ້ອຍກໍມີສະຕິ, ຕັ້ງສະຕິດີເວລາຂັບລົດ. ໂອ້ຍ ຂ້ອຍມີບຸນຫຼາຍ ຂ້ອຍຢຽບຄັນເລັ່ງໄປໃດກໍໄດ້, ບໍ່ແມ່ນໃດ໋, ບໍ່ລອດເດ້, ແມ່ນບໍ່? ອັນນີ້ເອີ້ນວ່າປະໂຍຄະສົມບັດເດ້. ຄັນເຮົາປະກອບປະໂຍຄະສົມບັດຢູ່ ມັນກໍຍັງບໍ່ໄດ້ໂອກາດສົ່ງຜົນ. ສະນັ້ນ ອາດຕະມາກໍເລີຍບອກວ່າ ພວກເຮົາຢ່າໄປຖິ້ມເດັດຂາດ. ທຸກຄົນເຮັດມາທັງກຳດີ ເມື່ອເຮົາເຮັດມາທັງກຳດີທັງກຳຊົ່ວ ເຮົາກໍຕ້ອງພະຍາຍາມປະກອບປະໂຍຄະບາດນີ້. ຄັນເຮົາປະກອບປະໂຍຄະທີ່ດີຢູ່ນີ້ນະ, ຊົ່ວກໍເຮັດມາຄືກັນນັ້ນແຫຼະ ຫຼາຍໆຄົນ. ບໍ່ມີດອກຄົນບໍ່ເຄີຍຂ້າສັດ, ບໍ່ເຄີຍລັກຊັບ, ບໍ່ເຄີຍປະພຶດຜິດໃນກາມມາອະດີດ, ມາໃນອະດີດ. ເຮົາເຄີຍເຮັດມາໝົດ, ມັນກໍລໍຈັງຫວະຢູ່, ແຕ່ເຮົາດັນໄປປະກອບສິ່ງທີ່ບໍ່ເໝາະສົມ, ເຮັດໃຫ້ກຸສົນເພິ່ນສົ່ງຜົນ, ເຮັດໃຫ້ອະກຸສົນບໍ່ສົ່ງ ກະດີໄປ, ກະດີໄປ. ປະໂຍຄະແປວ່າການປະກອບ. ຄັນວ່າປະໂຍຄະສົມບັດກໍຄືການປະກອບເຖິງພ້ອມ, ຄືປະກອບດີຫັ້ນນະ, ປະກອບສິ່ງທີ່ເປັນທີ່ດີຢູ່, ເປັນປະໂຍຄະທີ່ເໝາະສົມ. ຄະຕິແປວ່າສະຖານທີ່ໄປເກີດ. ຄັນສະຖານທີ່ໄປເກີດວິບັດກໍຄືນະລົກ, ກຳເນີດເດຍລະສານ, ເປດ, ອະສຸລະກາຍຫັ້ນ. ຄະຕິສົມບັດກະມະນຸດບໍ, ເທວະດາ ຈັ່ງຊີ້. ຄະຕິ ການກໍຄືຊ່ວງເວລາ, ຊ່ວງເວລາ. ຢ່າງເຊັ່ນຄົນສະໄໝຕົ້ນກັບເດ້ ອາຍຸອະສົງໄຂປີເນາະ, ພະລາຊາກໍຄອງລາດໂດຍທຳ, ມັນກໍເລີຍບາບມີຢູ່ແຕ່ບໍ່ທັນສົ່ງຜົນ. ເຮົາຕ້ອງອາໄສປະໂຍຄະບາດນີ້, ອາໄສປະໂຍຄະ. ຢ່າໄປຖິ້ມແຕ່ວ່າ ໂອ້ຍ ກຳ ຄັນຂ້ອຍເຮັດດີ ຂ້ອຍມີບຸນຢູ່ ບໍ່ເປັນຫຍັງດອກ, ຢ່າເວົ້າຈັ່ງຊັ້ນເດ້, ເວົ້າແຕ່ຈັ່ງຊັ້ນ. ປະໂຍຄະປະກອບນຳ. ເຮັດບຸນມາດີກໍຈິງ, ຍາມໃດກໍຕິດແຕ່ກະທ່ອມຢູ່, ມີບໍ່ຜູ້ຢາກເອົາ? ບໍ່ມີດອກເນາະ. ອຸປາທິແປວ່າຮູບຮ່າງ, ອະໄວຍະວະ ຮູບຮ່າງ ຮູບໂສມກໍແລ້ວກັນ ເອົາ ຮູບໂສມງົດງາມກໍເອີ້ນວ່າສົມບັດ, ຮູບໂສມຂີ້ຮ້າຍ ງ່ອຍເປ້ຍເສຍຂາເປັນຕົ້ນກໍເອີ້ນວ່າວິບັດ. ໂອ້ຍ ອາຈານຕ້ອງໄດ້ລົງໄປວັດປ່າສີດຳ ກໍເລີຍມື້ນີ້ເຂົ້າໃຫ້ມັນຄົບ 2 ຊົ່ວໂມງ ໄປພຸ້ນ ເພາະວ່າຈະໄປເຮັດ ຟ້າວໄປບອກບ່ອນເຮັດກຸຕິ ອາຈານສຸພົນເພິ່ນຊິມາຮ່ວມງານສົມໂພດພະນະ ກຸຕິຮັບເພິ່ນ ກໍເລີຍວ່າຊິໄດ້ລົງໄປມື້ນີ້ ລືມວ່າມື້ນີ້ເປັນວັນພະ ຄິດວ່າມື້ອື່ນ ວ່າຕົວເອງພັກມື້ອື່ນ ເລີຍວ່າລົງໄປມື້ນີ້ ແລ້ວມື້ອື່ນຊິກັບ ໄປເບິ່ງປະຕິທິນ ອ້າວ ມັນວັນພະແຕ່ມື້ນີ້ແລ້ວຕົວະ ຄັນບໍ່ລົງກໍບໍ່ໄດ້ບອກເຂົາເຈົ້າໄວ້ແລ້ວເນາະ ໃຫ້ທິດພະເອົາເຄື່ອງອຸປະກອນລົງໄປແລ້ວ ກໍເລີຍຕ້ອງບອກສະຖານທີ່ເດ້ ຢ້ານເຮັດບໍ່ຖືກບ່ອນບໍ່ຖືກ ກໍຄົງຈະເທົ່ານີ້ກ່ອນມື້ນີ້ເນາະ ບໍ່ທັນຈົບເດີ ອານາປານະສະຕິນີ້ເດີ ເວົ້າແຕ່ສ່ວນເບື້ອງຕົ້ນຊື່ໆ ແຕ່ມື້ອາທິດໜ້າພວກເຮົາຍັງຮຽນຄືເກົ່າເດີ ກະເກັບ.